ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ມາຕໍ່ ແມ່ເພັດ ຍັງຢູ່ຢູ່ບໍ່? ມື້ເຊົ້ານີ້ຮຽນຮອດໃສມື້ເຊົ້ານີ້? ຫຶ? ຮຽນຮອດຮູບນາມ. ບໍ່ແມ່ນເຮົາຮຽນມາແຕ່ມື້ແລກພຸ້ນບໍ ຮູບນາມນີ້? ຄັນໂຕນີ້ລະແມ່ນຮຽນມື້ເຊົ້ານີ້ແທ້ເນາະ. ໂຕນີ້ ຄັນຮູບກັບນາມລະແມ່ນເລີ່ມມື້ແລກເລີຍ. ຮຽນມາຕັ້ງແຕ່ມື້ແລກ ປະລິເສດໜຶ່ງເລີຍເນາະ. ເລື່ອງຂອງປະລະມັດຖະທຳ ຄືຮູບກັບນາມນີ້ແຫຼະ ຮູບກັບນາມນີ້. ມື້ເຊົ້ານີ້ພວກເຮົາຮຽນ 651129 ແມ່ນບໍ່? ຮຽນ 651129 ແຕ່ວ່າເຮົາໄດ້ 6511 ຫົກແລກ ນາມເປັນປັດໄຈແກ່ນາມ, ຫ້າທີສອງ ນາມເປັນປັດໄຈແກ່ນາມຮູບ, ໜຶ່ງທີສາມ ນາມເປັນປັດໄຈແກ່ຮູບ, ໜຶ່ງທີສີ່ ຮູບເປັນປັດໄຈແກ່ນາມ. ເອົາຮອດນີ້ແມ່ນບໍ່? ແຕ່ກ່ອນຈະໄປຕໍ່ ທວນໜ້ອຍໜຶ່ງກ່ອນວ່າ ນາມເປັນປັດໄຈແກ່ນາມມີຫົກອາການ ຄືຫຍັງແດ່? ໜຶ່ງ ອະນັນຕະລະປັດໄຈ, ສອງ ສະມະນັນຕະລະປັດໄຈ, ສາມ ນັດຖິປັດໄຈ, ສີ່ ວິຄະຕະປັດໄຈ, ຫ້າ ອາເສວະນະປັດໄຈ, ຫົກ ສຳປະຕິດສັນນະ ເອີຍ ສຳປະຍຸດຕະປັດໄຈ. ບໍ່ມີເດີ ສຳປະຕິດສັນນະປັດໄຈ, ສຳປະຍຸດຕະປັດໄຈ. ນາມເປັນປັດໄຈແກ່ທັງນາມ ແລະ ຮູບ ໂດຍຫ້າອາການຄື ເຫຕຸປັດໄຈ, ຊານະປັດໄຈ, ມັກຄະປັດໄຈ, ກຳມະປັດໄຈ ແລະ ວິປາກະປັດໄຈ. ແມ່ນຢູ່ເລີຍ. ແມ່ອອກ ແມ່ອອກສັ້ນຫັ້ນແຫຼະ. ນາມເປັນປັດໄຈແກ່ຮູບໂດຍປັດໄຈໃດ? ແມ່ນຜູ້ໃດນຳຫຼັງ? ແມ່ນຜູ້ໃດມານຳຫຼັງ? ປັດສາຊາຕະປັດໄຈມານຳຫຼັງ. ບໍ່ໄດ້ແມ່ນແມ່ພົງພອນດອກ. ປັດສາຊາຕະປັດໄຈ ແມ່ນບໍ່? ປັດສາຕົວນີ້ ຄັນອ່ານມັນຈະເປັນປັດສາ ບວກກັບຊາຕະ. ຊາຕະຕົວນີ້ແປວ່າເກີດ ເກີດແລ້ວ ເກີດແລ້ວ ເກີດໃນພາຍຫຼັງ ເອີ້ນວ່າປັດສາຊາຕະເນາະ. ແມ່ນຫຍັງເປັນເກີດຕາມຫຼັງ? ແມ່ນບໍ່ແມ່ມອນ? ແມ່ນຫຍັງໂດຍບໍ່ເຕັມປາກເຕັມຄຳຫຍັງ? ຕອນນີ້ແມ່ ປັດສາຊາຕະແປວ່າເກີດຫຼັງ. ແມ່ນຫຍັງເກີດຫຼັງ? ນາມເກີດຫຼັງ ເປັນປັດໄຈແກ່ຮູບ. ຜົນເກີດກ່ອນເຫດ. ທຳມະດາມັນຕ້ອງມີເຫດຈັ່ງມີຜົນແມ່ນບໍ່? ແຕ່ວ່າປັດໄຈນີ້ ຜົນເກີດກ່ອນເຫດ. ເວົ້າກ່ອນເກີດ ບໍ່ໃຫ້ກັນ ເວົ້າເລື່ອງລາວກ່ອນເກີດ. ອັນນີ້ຄືກັນນີ້ນະ ຜົນຫຍັງ ຄືວ່າເກີດກ່ອນເຫດ? ເຫດ ເກີດທີຫຼັງຜົນ ປັດສາຊາຕະນີ້ ນາມນີ້ນະ ຕົວເອງເປັນຜົນ ນາມນີ້ເນາະ ຮູບ ຂໍອະໄພ ຮູບເປັນຜົນ ນາມເປັນເຫດ. ເວົ້າຜິດແລ້ວນີ້ ເອົາໃໝ່ເດີ. ຮູບນີ້ນະ ເປັນຜົນ ເກີດກ່ອນ ນາມເປັນເຫດ ເກີດຫຼັງ ນີ້ກ່ອນ. ທຳມະດາແລ້ວ ແຕ່ລະປັດໄຈທີ່ເຮົາເວົ້າມານີ້ນະ ຕ້ອງເກີດກ່ອນແມ່ນບໍ່ ຫຼືເກີດພ້ອມແມ່ນບໍ່? ແຕ່ອັນນີ້ນີ້ບໍ່ແມ່ນ ເຫດເກີດກ່ອນເລີຍ ຂໍອະໄພ ຜົນເກີດກ່ອນເລີຍ ເຫດເກີດທີຫຼັງ. ເອີ ມັນຄາອີ່ຫຍັງຢູ່ຄໍນີ້ ມັນເວົ້າຢູ່ ຮະ ແມ່ນບໍ່? ຜົນເກີດກ່ອນເຫດ. ມາເບິ່ງຕໍ່ບາດນີ້ ຮູບເປັນປັດໄຈແກ່ນາມໂດຍອາການໜຶ່ງເຊັ່ນດຽວກັນ ໂດຍປຸເຣຊາຕະປັດໄຈ ປຸເຣຊາຕະປັດໄຈເນາະ. ປຸເຣຊາຕະ ແປວ່າເກີດກ່ອນ ອັນນີ້ ປຸເຣນີ້ແປວ່າກ່ອນ ຊາຕະ ເກີດ ເກີດກ່ອນ ບໍ່ແມ່ນກ່ອນເກີດເດ້ ຢ່າໄປແປວ່າກ່ອນເກີດເດ້ ເກີດກ່ອນ. ເຫດຕ້ອງເກີດກ່ອນຜົນ ເພິ່ນເນັ້ນໄປທີ່ຮູບ ເພິ່ນເນັ້ນໄປທີ່ຮູບນີ້ເປັນເຫດ ຮູບທັງໝົດເລີຍເພິ່ນເວົ້ານີ້ນະ ຮູບນີ້ນະ ວັດຖຸຮູບມີຫົກ ມີຫຍັງແດ່ແມ່ອອກເອີຍ? ມະໂນ ບໍ່ ນຶກວ່າມະໂນວັດຖຸບໍ່ມີເດ້. ເອົາ ສາທຸກ່ອນ. ວັດຖຸຮູບມີມະໂນວັດຖຸນຳບໍ່ໄດ້ເດ້. ມີຢູ່ ຫົກນັ້ນແຫຼະ. ຮູບທັງຫົກນັ້ນນະ ຕ້ອງເກີດກ່ອນ ຈຶ່ງເປັນປັດໄຈໃຫ້ນາມອັນເປັນວິນຍານໄປຕັ້ງອາໄສ ແລະ ເຫັນຮູບແດ່ ຟັງສຽງແດ່ ດົມກິ່ນແດ່ ຊິມລົດຊາດແດ່ ໄດ້ສຳຜັດແດ່ ຕາມສົມຄວນເນາະ. ແລະ ເພິ່ນບອກອີກຕໍ່ໄປວ່າ ອາລົມຫ້າເປັນປັດໄຈແກ່ວິນຍານເຈັດນີ້ແຫຼະ ທາງວິຖີທັງຫ້າ. ເຂົ້າໃຈບໍ່? ວິນຍານະທາດເຈັດນີ້ໄປຕັ້ງອາໄສວັດຖຸຮູບກໍຈິງ ແຕ່ໄປຮູ້ອາລົມຫ້າ ທາງວິນຍານວິຖີທີ່ມັນເກີດກ່ອນ. ເປັນຫຍັງຄືບໍ່ເວົ້າວິນຍານຫົກ? ຂໍອະໄພ ເປັນຫຍັງຄືບໍ່ເວົ້າອາລົມຫົກ? ເພາະອາລົມທີຫົກນີ້ມັນບໍ່ໄດ້ມີແຕ່ຮູບ, ມັນມີນາມພ້ອມ, ມັນມີພົ້ນຈາກການພ້ອມ, ມັນມີກະບັນຍັດພ້ອມ. ອາລົມທີຫົກຂ້ອຍກໍເລີຍບໍ່ເວົ້າ ເພາະມັນຈະບໍ່ເຂົ້າກັບໂຕນີ້. ຂ້ອຍຢາກໃຫ້ຮູ້ແຄ່ວ່າອາລົມທີ່ເປັນຮູບ. ຖາມແມ່ພົງພອນ. ບໍ່ທັນໄດ້ຖາມ ຍິ້ມກ່ອນລະ. ສຽງນີ້ເປັນຮູບຫຼືເປັນນາມ? ອ້າວ ຄືຈັບຕ້ອງບໍ່ໄດ້. ສຽງເປັນຮູບຄືຈັບຕ້ອງບໍ່ໄດ້. ນະ ສະຫຼຸບແລ້ວບໍ່ເຂົ້າໃຈວ່າຊັ້ນ ບັດເວົ້າມາ ແຕ່ວ່າມັນເປັນ ຢືນຢັນວ່າມັນເປັນຮູບແມ່ນບໍ່? ເພາະມັນບໍ່ແມ່ນຮູບທີ່ຕ້ອງຈັບຕ້ອງ. ສິ່ງທີ່ຈັບຕ້ອງໄດ້ ຕ້ອງຈັບຕ້ອງໄດ້ທາງກາຍເທົ່ານັ້ນ. ມັນບໍ່ມີການຈັບຕ້ອງໄດ້ທາງຕາ ທາງຫູ ທາງດັງ. ແມ້ແຕ່ສີກໍຍັງຈັບຕ້ອງບໍ່ໄດ້ ແມ່ນບໍ່? ກິ່ນກໍຈັບຕ້ອງບໍ່ໄດ້, ລົດຊາດກໍຈັບຕ້ອງບໍ່ໄດ້, ໄດ້ແຕ່ສຳຜັດທີ່ຈັບຕ້ອງໄດ້. ອັນສຽງເປັນຮູບນັ້ນແຫຼະ, ແຕ່ວ່າເປັນຮູບທີ່ເໝາະກັບການກະທົບກັບໂສຕະປະສາດເທົ່ານັ້ນ. ໂສຕະປະສາດເທົ່ານັ້ນ. ສຽງກໍເອີ້ນວ່າຮູບ. ສີເດ? ກະຮູບນັ້ນແຫຼະ. ກິ່ນ ລົດ ສຳຜັດເດ້ ກະຮູບນັ້ນແຫຼະ. ແຕ່ນີ້ເນຍເປັນຮູບທີ່ເກີດກ່ອນ. ສີ ສຽງ ກິ່ນ ລົດ ສຳຜັດ ທັງຫ້າໂຕນີ້ນະ ມັນຕ້ອງເກີດກ່ອນ. ຟັງໃຫ້ທັນເດ້. ມັນຕ້ອງເກີດກ່ອນ ມັນຈັ່ງມາເປັນອາລົມຂອງຈັກຂຸແດ່ ໂສຕະແດ່ ຊິວຫາແດ່ ກາຍະວິນຍານແດ່ ແລະ ມະໂນທາດແດ່ ມະໂນວິນຍານະທາດແດ່. ມີວິນຍານຈັກຢ່າງນີ້ ໄປຮູ້ຫ້າຢ່າງນີ້ ຈັກຂຸ ໂສຕະ ຄານະ ຢູ່ໃສຄານະ ບໍ່ເຫັນ. ອຸ້ຍ ແຕ້ມບັກຄັກ ຂ້າມຄານະ ເອົາໃໝ່. ຂ້າມລາວໄດ້ຈັ່ງໃດເນາະ? ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ມະໂນທາດ ມະໂນວິນຍານະທາດ. ນີ້ ອັນນີ້ກໍໂດຍຕົງຢູ່ແລ້ວແມ່ນບໍ່? ມັນກໍມາຮູ້ພວກນີ້ໂດຍຕົງແມ່ນບໍ່? ແຕ່ມະໂນທາດນີ້ ຂ້ອຍຮູ້ໝົດເລີຍ ຂ້ອຍກວດກ້ຽງເລີຍຂ້ອຍນີ້. ມະໂນວິນຍານະທາດມັນກໍກວດກ້ຽງຄືກັນ. ສະແດງວ່າໄອ້ສອງໂຕນີ້ມັນຮູ້ໄດ້ທັງຫ້າເລີຍ. ແມ່ນຫຼືບໍ່ແມ່ນ? ແມ່ນແທ້ບໍ່? ຢືນຢັນວ່າແມ່ນແທ້. ນີ້ແມ່ນແທ້. ແຕ່ເຖິງຈັ່ງໃດກໍຕາມ ຄັນສີບໍ່ເກີດຂຶ້ນກ່ອນຂ້ອຍ ຂ້ອຍບໍ່ຮູ້. ສຽງບໍ່ເກີດຂຶ້ນກ່ອນຂ້ອຍ ຂ້ອຍບໍ່ຮູ້. ກິ່ນ ລົດ ສຳຜັດບໍ່ເກີດຂຶ້ນກ່ອນຂ້ອຍ ພວກຂ້ອຍນີ້ໝົດໂອກາດຮູ້ເລີຍ. ໄອ້ຫົກຢ່າງນີ້ ຈັກຂຸ ໂສຕະ ຄານະ ຊິວຫາ ກາຍະວິນຍານ ແລະ ມະໂນທາດນີ້ ມັນບໍ່ຮູ້ເດັດ ຮູ້ບໍ່ໄດ້ເດັດຂາດ ຫາກພວກສີ ກິ່ນ ລົດ ສຳຜັດບໍ່ເກີດກ່ອນມັນ. ແຕ່ສຳລັບໄອ້ມະໂນວິນຍານນີ້ບໍ່ແມ່ນໃດ໋. ເຈົ້າຈະເກີດກ່ອນຂ້ອຍ ເກີດຫຼັງຂ້ອຍກໍຢ່າເດ້ ຍັງບໍ່ເກີດກໍຢ່າເດ້ ຂ້ອຍຮູ້ໄດ້ໝົດເດ້. ພຸດທະເຈົ້າຮູ້ກ່ອນເລີຍວ່າອະນາຄົດຕະການເທວະທັດຈະຕົກນະລົກອະເວຈີ ແລະ ຈະໄປເປັນພະປັດເຈກະພຸດທະເຈົ້າໃນອະນາຄົດ ຮູ້ບໍ່? ນີ້ ຈະມີຮູບແບບນັ້ນ ສີສັນແບບນີ້ ຜິວພັນແບບນີ້ ຮູ້ໝົດບໍ່? ສຽງຂອງລາວຈະເປັນແບບນີ້ ມີພໍ່ຊື່ນີ້ ມີແມ່ຊື່ນີ້ ຮູ້ໝົດບໍ່? ຮູ້ໝົດເລີຍ. ສະແດງວ່າໄອ້ໂຕນີ້ເນຍ ໄອ້ມະໂນວິນຍານເນຍ ເຖິງເຈົ້າບໍ່ເກີດກ່ອນກໍຢ່າ ຂ້ອຍກໍຮູ້ໄດ້. ແຕ່ວ່າຕອນນີ້ຂ້ອຍບໍ່ໄດ້ມາໃນສັບພັນຍຸຕະຍານແບບນັ້ນ ຂ້ອຍບໍ່ໄດ້ມາໃນໄອ້ອະພິນຍາແບບນັ້ນ ຂ້ອຍມາໃນຮູບການຫຍັງ? ຂ້ອຍມາໃນ ຈັກຂຸວິນຍານວິຖີ ໂສຕະວິນຍານວິຖີ ຄານະວິນຍານວິຖີ ຊິວຫາວິນຍານວິຖີ ແລະ ກາຍະວິນຍານວິຖີ. ຂ້ອຍກໍເລີຍສາມາດຮູ້ແຕ່ສີ ສຽງ ກິ່ນ ລົດ ສຳຜັດທີ່ເກີດຂຶ້ນກ່ອນຂ້ອຍເທົ່ານັ້ນ. ຄັນວ່າໂດຍເຈາະຈົງ ອັນນັ້ນແມ່ນຕົວນີ້ ເພິ່ນເລີຍຂຽນໄວ້ຈັ່ງຊີ້ ອາລົມຫ້າ ແມ່ນບໍ່? ຍ່ອມເປັນປັດໄຈແກ່ປັນຈະວິນຍານວິຖີ. ບໍ່ແມ່ນປັນຈະວິນຍານໃດ ປັນຈະວິນຍານວິຖີ. ວິຖີຂອງປັນຈະວິນຍານກໍນັບຕັ້ງແຕ່ປັນຈະທະວາຣາວັດສະນະ ຈັກຂຸ ໂສຕະ ຄານະ ຊິວຫາ ກາຍະ ສຳປະຕິດຊະນະ ສັນຕິລະນະ ໂວດຖະພະນະ ສະວະນະ ແລະ ຕະຖາລັມພະນະທັງໝົດເລີຍ. ສັນຕິລະນະກໍຕາມ ໂວດຖະພະນະກໍຕາມ ສະວະນະກໍຕາມ ຕະຖາລັມພະນະກໍຕາມ ກໍຄືມະໂນວິນຍານ. ປັນຈະທະວາຣາວັດສະນະກັບສຳປະຕິດຊະນະກໍຄືມະໂນທາດເນາະ. ສ່ວນຈັກຂຸກະໃນຈັກຂຸວິນຍານວິຖີ, ໂສຕະກະໃນໂສຕະວິນຍານວິຖີ, ຄານະກະໃນຄານະວິນຍານວິຖີ, ຊິວຫາກະໃນຊິວຫາວິນຍານວິຖີ, ກາຍະກະໃນກາຍະວິນຍານວິ ຖີ່ເທົ່ານັ້ນ. ແຕ່ພວກນີ້ຈະຂາດສອງໂຕນີ້ບໍ່ໄດ້ ເຫັນບໍ່? ຂາດບໍ່ໄດ້ເລີຍ. ຄັນຂາດມັນກໍບໍ່ມີບຸນບໍ່ມີບາບເລີຍ ໃນໃຈນະ ເຫັນບໍ່? ຜ່ານບໍ່ນີ້? ນ້ອງຕຸ້ຍ ຜ່ານເນາະ? ຜ່ານແທ້ຫວາ? ຖາມຄືນເດີ ຄັນຜ່ານແທ້ນີ້. ເອົາ ຖາມແມ່ອອກຕຸ້ຍເບິ່ງຄືນ. ແມ່ອອກຕຸ້ຍ ນີ້ເພິ່ນບອກເຮົາຢູ່ນີ້ນີ້ ເບິ່ງຄັກເດີ ເບິ່ງຄັກເດີ ແມ່ອອກນົກເດີ. ຖ້າແມ່ອອກຕຸ້ຍບໍ່ຜ່ານ ຊິໃຫ້ແມ່ອອກນົກເດີນີ້. ອາລົມຫ້າ ຍ່ອມເປັນປັດໄຈແກ່ປັນຈະວິນຍານວິຖີ. ປັນຈະວິນຍານວິຖີນີ້ນະ ມີວິນຍານຈັກປະເພດ? ຖືກບໍ່ແມ່ພົມມະນີ? ວິນຍານວິຖີ ໂສຕະວິນຍານວິຖີ ຄານະວິນຍານວິຖີ ຊິວຫາວິນຍານວິຖີ ແລະ ກາຍະວິນຍານວິຖີ. ຖືກບໍ່ ພໍ່ລົງຄານ? ມີວິນຍານຈັກປະເພດ? ມີສາມ ມີສາມ. ວິນຍານ. ເອົ້າ ສະເຫຼີຍວ່າສາມກ່ອນກໍໄດ້ ສາມ. ຄັນຫ້າທະວານມີຈັກວິນຍານ? ຄັນທະວານໜຶ່ງມີສາມ ແລະ ຫ້າທະວານມີຈັກວິນຍານ? ມີເຈັດ. ສະແດງວ່າທັງຫ້າວິຖີນີ້ນະ ມັນກໍມີວິນຍານເຈັດນັ້ນແຫຼະ. ກໍບອກແລ້ວເດ້ ນີ້ຂຽນໄວ້ເທິງນີ້ໃຫ້ຮຽບຮ້ອຍແລ້ວແຫຼະ ແຕ່ວ່າເຮົາບໍ່ໄດ້ສັງເກດຊື່ໆນະ. ຄັນທັງຫ້າເລີຍ ປັນຈະວິນຍານວິຖີກໍມີເຈັດ ແມ່ນບໍ່? ຄັນຈັກຂຸທະວານວິຖີ ຈັກຂຸວິນຍານວິຖີກໍມີສາມ ໂສຕະວິນຍານວິຖີກໍມີສາມ ຄານະກໍມີສາມ. ຄັນຫ້າທະວານເດ້ລະ ທະວານລະສາມອະ ຮະ? 3 ຄູນ 5 ເປັນເທົ່າໃດ? 15 ແມ່ນບໍ່? ເຈັດ. ນັບແລ້ວບໍ່ນັບອີກ? ເອົ້າ ເອົາ ຖາມພໍ່ນົງຄານ ວິຖີໜຶ່ງມີຈັກວິນຍານ? ຈັກຂຸວິນຍານວິຖີກ່ອນເນາະ ມີສາມ. ໂສຕະເດ້ ຄານະ ຊິວຫາ ກາຍະ ສາມຫ້າເທື່ອເປັນ ມັນບໍ່ເກີນເຈັດນະ ວິນຍານນີ້ນະ ບໍ່ເກີນເຈັດ. ປັນຈະແມ່ນຫຍັງ? ປັນຈະ ປັນຈະວິນຍານມັນກະຫ້າ ປັນຈະວິນຍານ ແຕ່ໃນວິຖີທັງຫ້ານີ້ນະ ປັນຈະວິນຍານວິຖີ ເປັນໃນວິຖີທັງຫ້ານີ້ ມີຈັກວິນຍານ? ວິຖີທັງຫ້ານີ້ນະ ມະໂນທາດກັບມະໂນວິທາດ ນັບແລ້ວບໍ່ນັບອີກ? ງົງກັບຄຳຖາມ. ຕອບບໍ່ຕົງຄຳຖາມ ຫຼືວ່າຖາມບໍ່ຕົງຄຳຕອບ? ຄວາມຜິດຂອງຜູ້ຖາມ ບໍ່ແມ່ນຄວາມຜິດຂອງຜູ້ຕອບ. ອ້າວ ສະຫຼຸບນີ້ເນາະ ສະແດງວ່າອາລົມກໍຕ້ອງເກີດກ່ອນ ຈຶ່ງເປັນປັດໄຈແກ່ວິນຍານເຈັດທີ່ເປັນໄປຫ້າວິຖີນີ້ ແມ່ນບໍ່? ວິນຍານເຈັດທີ່ເປັນໄປຫ້າວິຖີນີ້ ເຊັ່ນດຽວກັນ ວັດຖຸຫົກນີ້ກໍຕ້ອງເກີດກ່ອນວິນຍານເຈັດ ແມ່ນບໍ່? ແຕ່ວ່າບໍ່ໄດ້ກ່ຽວກັບວິຖີເພິ່ນນີ້ນະ. ວັດຖຸນີ້ນະ ມັນເປັນທີ່ຕັ້ງອາໄສ ຈະເປັນຈັກຂຸວິນຍານ ໂສຕະ ຄານະ ຊິວຫາ ກາຍະ ມະໂນວິນຍານ ວິຖີກໍຕາມ ຄັນເປັນມະໂນທາດ ແລະ ມະໂນວິນຍານທາດ ກໍຕ້ອງມາອາໄສວັດຖຸທີ່ຫົກນີ້ ແມ່ນບໍ່? ເວົ້າເລື່ອງວັດຖຸແລ້ວຈຶ່ງບໍ່ໄດ້ກ່ຽວວ່າເຈົ້າຈະເກີດໃນທະວານໃດ, ແຕ່ທຸກຄັ້ງທີ່ເຈົ້າເກີດ ເຈົ້າຕ້ອງອາໄສຂ້ອຍ ຖືກບໍ່? ຫະທະຍະວັດຖຸນີ້ນະ ແມ່ນຜູ້ໃດມາຕັ້ງອາໄສ? ມະໂນທາດ ແລະ ມະໂນວິນຍານທາດ. ແຕ່ຈຳເປັນບໍ່ທີ່ຂ້ອຍຕ້ອງອາໄສເຈົ້າເກີດຂຶ້ນໄປຮູ້ອາລົມຫ້າເທົ່ານັ້ນ? ບໍ່, ອາລົມທີຫົກຂ້ອຍກະຮູ້ໄດ້. ແຕ່ຕອນເວົ້າເລື່ອງອາລົມບາດນີ້ ຄົນລະເລື່ອງເດ້ ເວົ້າເລື່ອງອາລົມ. ອາລົມຫ້າເດ້ ຂ້ອຍບໍ່ໄດ້ເອົາຮອດອາລົມຫົກເດ້. ເມື່ອອາລົມຫ້າມັນກໍຕ້ອງເປັນໄປທາງທະວານຫ້ານຳອີກ, ບໍ່ແມ່ນອາລົມຫ້າທັງໝົດເດ້. ເພາະວ່າຂ້ອຍຫຼັບຕາລົງ ຂ້ອຍຍັງປາລົບເອົາຮູບເປັນອາລົມໄດ້ເດ້ ທາງມະໂນທະວານນີ້ນະ ແມ່ນບໍ່? ຍັງປາລົບເອົາໄດ້ ແຕ່ຍັງ ເຖິງປາລົບເອົາໄດ້ກໍຕາມເນາະ ແຕ່ບໍ່ໄດ້ໝາຍເຖິງຮູບທັງໝົດ, ເອົາຮູບທີ່ເກີດກ່ອນ. ກໍເລີຍຈຳເປັນຕ້ອງເວົ້າເຖິງປັນຈະວິນຍານ, ເພາະປັນຈະວິນຍານນີ້ຮູບຕ້ອງເກີດກ່ອນ ຈັ່ງເປັນອາລົມຂອງມະໂນທາດ ມະໂນວິນຍານທາດທີ່ເປັນໄປໃນວິຖີນັ້ນ. ເຊັ່ນດຽວກັນ ໂສຕະ ຄານະ ຊິວຫາ ກາຍະ ກໍຕ້ອງປາລົບສຽງ ກິ່ນ ລົດ ສຳຜັດທີ່ເກີດກ່ອນເຊັ່ນດຽວກັນ. ທັນບໍ່? ທັນແທ້ຫວາ? ຮະ? ເອົ້າ ກະຊິເຂົ້າໃຈຜິດຕອນໃດ? ຍັງງົງຢູ່ນີ້ວ່າ ຂ້ານ້ອຍເຂົ້າໃຈຖືກບໍ່ ວ່າຊັ້ນ. ເມື່ອກີ້ບອກວ່າແຈ່ມແຈ້ງແລ້ວ ບັດຖາມເພິ່ນວ່າ ເຂົ້າໃຈຖືກບໍ່ນີ້ ວ່າຊັ້ນ. ແມ່ນແນວໃດນີ້ພວກເຮົາ? ຮະ? ອາດຕະມາວ່າມັນແປກໆຢູ່ເດ້ນີ້ນະ. ຈັ່ງວ່າ ອາຈານວ່າຕາເຈົ້າຕີບລົງ ເຈົ້າເລີຍບໍ່ເຂົ້າໃຈ ແມ່ນບໍ່? ຕາເຈົ້າຫິບລົງ ເຈົ້າບໍ່ເຂົ້າໃຈ ເຈົ້າເລີ່ມງ່ວງ. ຜ່ານບໍ່? ຜ່ານບໍ່? ອ້າວ ມາເບິ່ງ ມາເບິ່ງຕໍ່ ເບິ່ງຕໍ່. ອັນນີ້ອາຈານຂໍຜ່ານເລີຍໄດ້ບໍ່ ພວກນີ້? ພໍໄດ້ອະທິບາຍໄປເລີຍເດ້ເນາະ ພວກນີ້ເນາະ. ອະທິບາຍໃຫ້ເພິ່ນເບິ່ງ ໄປເບິ່ງຄຳອະທິບາຍໜ້ອຍໜຶ່ງກໍໄດ້ ພວກອະນຸຄານ. ເພິ່ນບອກວ່າຫະທະຍະວັດຖຸນີ້ເນາະ ວັດຖຸຫົກນີ້ ລວມຮອດຫະທະຍະພຸ້ນແຫຼະ ເປັນປັດໄຈຢູ່ແລ້ວ. ອາລົມຫ້າຍ່ອມເປັນປັດໄຈແກ່ປັນຈະວິນຍານວິຖີ. ກ່າວໝາຍເອົາພະດຳລັດທີ່ມາໃນນິເທດອາລັມມະນະປຸເຣຊາຕະປັດໄຈວ່າ ຮູປາຍະຕະນັງ ຈັກຂຸວິນຍານະທາຕຸຍາ ຕັງສຳປະຍຸດຕະການັນຈະທຳມານັງ ປຸເຣຊາຕະປັດຈະເຍນະ ປັດຈະໂຍ. ສ່ວນໃນປັນຫາວາລະ ແມ້ທຳມາລົມກໍຍ່ອມໄດ້ຄວາມເປັນອາລັມມະນະປຸເຣຊາຕະປັດໄຈແກ່ມະໂນວິນຍານວິຖີ, ເພາະແມ້ທຳທັງຫຼາຍມີຈັກຂຸເປັນຕົ້ນ ທີ່ເປັນປັດຈຸບັນກໍຊົງຖືເອົາໂດຍຄວາມເປັນອາລົມ ໂດຍບໍ່ແປກກັນວ່າ ເສກຂາວາ ປຸຖຸຊະນາວາ ຈັກຂຸງ ອະນິດຈະໂຕ ທຸກຂະໂຕ ອະນັດຕະໂຕ ວິປັດສັນຕິ. ພະເສກຂະກໍດີ ປຸຖຸຊົນກໍດີ ຍ່ອມເຫັນແຈ້ງຈັກຂຸວ່າບໍ່ທ່ຽງ ວ່າເປັນທຸກ ວ່າເປັນອະນັດຕາ ດັ່ງນີ້. ຄຳອະທິບາຍນີ້ຈຶ່ງມີອັນສຳເລັດແລ້ວໂດຍອັດຖະວ່າ ມະໂນວິນຍານຍ່ອມຖືເອົາອາລົມປັດຈຸບັນໃດເປັນໄປ, ອາລົມປັດຈຸບັນນັ້ນກໍຍ່ອມເປັນອາລັມມະນະປຸເຣຊາຕະປັດໄຈແກ່ມະໂນວິນຍານວິຖີ ດັ່ງນີ້ແຫຼະ. ອາຈານໄດ້ອະທິບາຍໄປແລ້ວວ່າ ມະໂນມັນກໍຮູ້, ມະໂນວິນຍານວິຖີກໍຮູ້, ແຕ່ວ່າມັນບໍ່ໄດ້ຮູ້ຕັ້ງແຕ່ສິ່ງທີ່ເກີດກ່ອນ, ມັນດັນຮູ້ສິ່ງທີ່ເກີດຫຼັງນຳ, ມັນດັນຮູ້ສິ່ງທີ່ເກີດໃນປັດຈຸບັນນຳ, ເຮົາກໍເລີຍບໍ່ເອົາມາໃນປຸເລຊາຕະຊື່ໆ. ຈັກໜ້ອຍໄປອ່ານເອງລະ ເອົ້າ ແມ່ນຫຍັງ ອັນນີ້ເພິ່ນຄືເວົ້າຮອດມະໂນວິນຍານວິຖີນຳ ຊິວ່າແມ່ອອກນ້ອຍ. ເພິ່ນເວົ້າກະຢ່າເພິ່ນ ແຕ່ມາອະທິບາຍເພີ່ມຊື່ໆ. ຈົບແລ້ວ. ເຂົ້າໃຈບໍ່ອາຈານແກ່ນຄຳ? ບໍ່ເຂົ້າໃຈດອກ. ຮຽນຈົບມາແລ້ວເດ້ ລຸ້ນພິເສດເດ້ນີ້. ເພິ່ນ ເຮົາເວົ້າເພິ່ນຮຽນຈົບເພິ່ນຄຶງຂຶ້ນເລີຍ ເຫັນບໍ່? ແຕ່ວ່າບໍ່ເຂົ້າໃຈ ບໍ່ເຂົ້າໃຈເທື່ອ ເພາະວ່າລືມ ຕອນຮຽນນະ ມີຢູ່ເດ້. ອັນງຶກຫົວນີ້ບໍ່ແມ່ນຫຍັງ ຫຼັບແລ້ວຟ້າວງຶກຂຶ້ນຊີ້ ມັນກໍເລີຍບໍ່ຄ່ອຍເຂົ້າໃຈເນາະ ບໍ່ຄ່ອຍເຂົ້າໃຈ. ທັນບໍ່ພໍ່ອອກ? ທັນເນາະ. ບໍ່ທັນລະຖາມເດ້ ບໍ່ຖາມລະໄປເລີຍເດ້. ວ່າຈັ່ງໃດ? ຕົວໃດ? ຕົວໃດ? ຕົວນີ້ຫວາ? ຕົວໃດ? ຖາມຕົວໃດ? ເນີ້ຍ ວັດຖຸຫົກນີ້ນະເນາະ ອັນນີ້ວັດຖຸຫົກກ່ອນເດີ. ວັດຖຸຫົກນີ້ນະ ມັນເປັນທີ່ຕັ້ງອາໄສຂອງຫຍັງ? ຂອງວິນຍານຫຍັງລະ? ວິນຍານຫຍັງເກາະ? ໂອ້ຍ ວິນຍານເຈັດ ຊິມາຫົກແນວໃດ? ອັນວ່າບາດນີ້ ຈັກຂຸວິນຍານກໍໄປອາໄສຈັກຂຸວັດຖຸ, ໂສຕະວິນຍານໄປອາໄສໂສຕະວັດຖຸ, ຄານະວິນຍານອາໄສຄານະວັດຖຸ, ຊິວຫາວິນຍານອາໄສຊິວຫາວັດຖຸ, ກາຍະວິນຍານອາໄສກາຍະວັດຖຸ, ມະໂນທາດ ແລະ ມະໂນວິນຍານທາດໄປອາໄສຫະທະຍະວັດຖຸ. ແຕ່ວ່າທຸກສິ່ງທີ່ມັນຈະເຂົ້າໄປອາໄສພວກນີ້ຕ້ອງເກີດກ່ອນສະເໝີ. ເພິ່ນເອີ້ນວ່າປຸເລຊາຕະປັດໄຈ. ມັນຕ້ອງເກີດກ່ອນເດ້. ຄັນວ່າຈັກຂຸປະສາດບໍ່ທັນເກີດຂຶ້ນ ແລ້ວຈັກຂຸວິນຍານຈະໄປອາໄສໄດ້ຈັ່ງໃດ? ແມ່ນບໍ່? ໂສຕະວັດຖຸຍັງບໍ່ເກີດຂຶ້ນ ໂສຕະວິນຍານຈະໄປອາໄສໄດ້ຈັ່ງໃດ? ເຊັ່ນດຽວກັນ ຊິວຫາວິນຍານ ຄານະວິນຍານ ຂໍອະໄພ ກາຍະວິນຍານກໍຕາມ ກໍຕ້ອງໄປອາໄສວັດຖຸທີ່ເກີດກ່ອນມັນ. ແມ້ແຕ່ມະໂນທາດ ແລະ ມະໂນວິນຍານທາດ ມັນກໍຕ້ອງໄປອາໄສຫະທະຍະວັດຖຸທີ່ເກີດຂຶ້ນກ່ອນມັນ. ມີບໍ່ ທີ່ມັນໄປອາໄສຫະທະຍະວັດຖຸທີ່ບໍ່ເກີດຂຶ້ນກ່ອນມັນ? ມີບໍ່? ມີບໍ່ ແມ່ອອກນົກ? ມີບໍ່ ອອກນົກຄານ? ນີ້ເຫັນບໍ່? ປານນັ້ນຢາກໃຫ້ຖາມ ບາດຖາມແລ້ວຕອບບໍ່ໄດ້. ກໍມີໃນຂະນະທີ່ກ້າວລົງ ນີ້ເຫັນບໍ່? ເພີນໄດ໋ນີ້ ເພີນໄດ໋ນີ້. ໃນຂະນະທີ່ກ້າວລົງ ຫະທະຍະວັດຖຸ ແລະ ວິບາກວິນຍານຍ່ອມເປັນປັດໄຈແກ່ກັນແລະກັນ ໂດຍສະຫະຊາຕະປັດໄຈແດ່ ອັນຍະມັນຍະປັດໄຈແດ່ ແມ່ນບໍ່? ມັນບໍ່ແມ່ນປຸເລຊາຕະແຫຼະໃນຂະນະນັ້ນ. ປະຕິສົນທິຈິດນີ້ນະ ມັນຈະໄປອາໄສຫະທະຍະວັດຖຸ. ເຮົາກໍເວົ້າມາແລ້ວໃນຊົ່ວໂມງຕອນເຊົ້ານັ້ນວ່າ ເວັ້ນແຕ່ປະຕິສົນທິຈິດກັບຫະທະຍະວັດຖຸ ທີ່ມັນເປັນສະຫະຊາຕະ ມັນບໍ່ເປັນປຸເລຊາຕະ. ໂອ້ ຫາຍໃຈໃຫຍ່ເລີຍ. ເປັນໃດແມ່ພົງພອນ ຮູ້ສຶກນ້ຳຕາຊຶມຈັກໜ່ອຍບໍ່? ມັນມີຊຶມສອງແບບເດ້. ຊຶມແບບທີໜຶ່ງຄືຊຶມເກີດຈາກປີຕິ ຊຶມແບບທີສອງຄືຊຶມເກີດຈາກໂທສະອ່ອນໆ ແລ້ວມັນເລີ່ມມີກຳລັງ ມັນເຫຼືອໃຈ ເປັນຫຍັງຄືບໍ່ເຂົ້າໃຈ? ເອົ້າ ຖາມ ເຂົ້າໃຈຫຼືຍັງ? ເອົາເນາະ ເຂົ້າໃຈຫຼືຍັງບັດນີ້? ຜ່ານແລ້ວ. ບໍ່ເຂົ້າໃຈຕົວໃດ? ຕົວຫຍັງເກາະ? ໃນຂະນະທີ່ກ້າວລົງ ຄືໃນຂະນະປະຕິສົນທິ. ຫະທະຍະວັດຖຸບໍ່ມີໂອກາດເກີດກ່ອນ ເພາະຂັນຫ້າຕ້ອງເກີດພ້ອມກັນໃນຂະນະປະຕິສົນທິ. ຂັນຫ້າຄືຫຍັງລະ? ກະຮູບກັບເວທະນາ ສັນຍາ ສັງຂານ ວິນຍານ ແມ່ນບໍ່? ຕອນທີ່ແມ່ອອກນົກຈະເກີດນີ້ນະ ມັນບໍ່ມີຮູບເກີດກ່ອນນາມ ຫຼືນາມເກີດກ່ອນຮູບ. ທັງນາມທັງຮູບ ຂັນຫ້າຕ້ອງເກີດຂຶ້ນພ້ອມກັນ ເອີ້ນວ່າສະຫະຊາຕະປັດໄຈ ຫຼືອັນຍະມັນຍະປັດໄຈ. ບໍ່ມີຕົວໃດເກີດກ່ອນເກີດຫຼັງ. ກໍເລີຍເວົ້າແລ້ວມື້ນັ້ນວ່າ ພະສາຕິບອກວ່າ ວິນຍານໄປປະຕິສົນທິ ແມ່ນບໍ່? ພະພຸດທະເຈົ້າຕຳໜິແມ່ນບໍ່? ແຕ່ຈິງວິນຍານບໍ່ລ່ອງລອຍໄປປະຕິສົນທິ? ບໍ່. ຂັນຫ້ານັ້ນແຫຼະປະຕິສົນທິ ຄືຂັນຫ້າເກີດຂຶ້ນມາພ້ອມກັນໃນຂະນະໃດເອີ້ນວ່າຊາດເກີດຂຶ້ນນະ. ພະພຸດທະເຈົ້າເລີຍເວົ້າ ເຫັນບໍ່? ພິກຂຸທັງຫຼາຍ, ວິນຍານດວງແລກປະຕິສົນທິລົງໃນຄັນຂອງມານດາອັນໃດ, ນັບຕັ້ງແຕ່ນັ້ນເປັນຕົ້ນມາ ຮອດອັນມື້ອຸປະສົມບົດອາຍຸ 20 ປີບໍລິບູນ, ເຮົາອະນຸຍາດການບວດເປັນພະພິກຂຸໄດ້. ເບິ່ງດູ, ຕອນສາຕິບອກວ່າວິນຍານໄປປະຕິສົນທິ, ວິນຍານລ່ອງລອຍ, ພະພຸດທະເຈົ້າບອກປະຕິເສດ ບໍ່ແມ່ນ. ບາດນີ້ພະພຸດທະເຈົ້າມາເວົ້າເອງວ່າ ວິນຍານປະຕິສົນທິ ແມ່ນບໍ່? ຄັນເຮົາບໍ່ເຂົ້າໃຈພະພຸດທະເຈົ້ານີ້ ເຮົາ ອ້າວ ພະພຸດທະເຈົ້າຄືເວົ້າແນວນີ້? ຕ້ອງເຂົ້າໃຈວ່າພະສາຕິລາວມຸ່ງໝາຍວ່າວິນຍານເທົ່ານັ້ນ, ແຕ່ອັນນີ້ ພະພຸດທະເຈົ້າບໍ່ໄດ້ມຸ່ງໝາຍເຖິງວິນຍານເທົ່ານັ້ນ. ເຖິງວິນຍານເປັນໂຕເຮັດໜ້າທີ່ປະຕິສົນທິ, ແຕ່ວິນຍານນັ້ນຕ້ອງມີເວທະນາ, ສັນຍາ ແລະ ສັງຂານໄປນຳສະເໝີ. ໃນປັນຈະໂວກາລະພົບ ຮູບຕ້ອງມາເປັນທີ່ຕັ້ງຂອງວິນຍານດວງນັ້ນນຳ. ເພາະນັ້ນ ຂັນຫ້າປະຕິສົນທິ, ແຕ່ເວົ້າໂວຫານວ່າວິນຍານ. ອັນນີ້ໂວຫານຊື່ໆ. ທັນບໍ່? ທັນຫຼືບໍ່ທັນ? ຈະບອກວ່າທັນ ກໍຢ້ານຖາມຄືນ. ຄັນບອກວ່າບໍ່ທັນ ອາຈານກໍຊິວ່າປຶກ, ບໍ່ຮູ້ຊິຕອບເລີຍ, ເລີຍມິດດີກວ່າ. ເອົາ ມາເບິ່ງບາດນີ້, ມາເບິ່ງຕໍ່ເດີບາດນີ້ເດີ. ເບິ່ງຕໍ່ເດີ ເບິ່ງຕໍ່ເດີ. ເມື່ອກີ້ເຮົາເວົ້າແລ້ວເດ້ວ່າ ວິນຍານໃດກໍໄປອາໄສວັດຖຸນັ້ນ. ມີແຕ່ຫະທະຍະວັດຖຸທີ່ເປັນທີ່ອາໄສຂອງວິນຍານສອງ ຄືມະໂນທາດ ແລະ ມະໂນວິນຍານະທາດ. ທີນີ້ເບິ່ງອາລົມບາດນີ້, ອາລົມກັບຮູບ, ສຽງ, ກິ່ນ, ລົດ, ສຳຜັດ. ສຳຜັດ ຫຼື ໂຜດຖັບພະອັນດຽວກັນເດີ. ອາຈານຂຽນວ່າສຳຜັດ ໃຫ້ຂຽນງ່າຍ. ມາເບິ່ງບາດນີ້, ບາດນີ້ບໍ່ເວົ້າອາລົມຫົກບາດນີ້. ທຳມະດາມັນຕ້ອງອາລົມຫົກແມ່ນບໍ່? ແຕ່ອັນນີ້ເພິ່ນເວົ້າອາລົມຫ້າ ເຫັນບໍ່? ອາລົມຫ້າເປັນປັດໄຈແກ່ວິນຍານເຈັດ, ຮູບເປັນປັດໄຈແກ່ວິນຍານສາມ ຄືຈັກຂຸວິນຍານ, ມະໂນທາດ, ມະໂນວິນຍານະທາດ. ເຊັ່ນດຽວກັນ, ສຽງກໍເປັນປັດໄຈແກ່ໂສຕະວິນຍານ, ມະໂນທາດ ແລະ ມະໂນວິນຍານະທາດ. ກິ່ນເປັນປັດໄຈແກ່ຄານະວິນຍານ, ມະໂນທາດ ແລະ ມະໂນວິນຍານະທາດ. ລົດຊາດກໍເປັນປັດໄຈແກ່ຊິວຫາວິນຍານ ແລະ ມະໂນທາດ, ມະໂນວິນຍານະທາດ. ສຳຜັດກໍເປັນປັດໄຈແກ່ກາຍວິນຍານ, ມະໂນທາດ ແລະ ມະໂນວິນຍານະທາດ. ລວມແລ້ວກໍບໍ່ເກີນເຈັດນີ້ ແມ່ນບໍ່? ແຕ່ພວກນີ້ຕ້ອງເກີດກ່ອນ ຈຶ່ງເອີ້ນວ່າປຸເຣຊາຕະ. ເປັນຫຍັງພະພຸດທະເຈົ້າບໍ່ສະແດງມະໂນ ຂໍອະໄພ ທຳມາລົມ? ເປັນຫຍັງຄືບໍ່ຂຽນ ບໍ່ສະແດງທຳມາລົມເອົາໄວ້ນຳ? ເປັນຫຍັງພະອົງຄືບໍ່ບອກວ່າ ທຳມາລົມເປັນປັດໄຈແກ່ວິນຍານະທາດທີຫົກ ຫຼື ທີເຈັດແດ່. ເອົາ ຂໍອະໄພ ຄືບໍ່ບອກວ່າທຳມາລົມເປັນປັດໄຈແກ່ວິນຍານເຈັດໂດຍປຸເລຊາຕະ? ຄືບໍ່ບອກ? ທຳມາລົມເກີດກ່ອນຈັ່ງເປັນປຸເລຊາຕະ ແມ່ນບໍ່? ທຳມາລົມເກີດຫຼັງກໍເປັນປັດສາຊາຕະ ສົມມຸດວ່ານະ. ຄັນເກີດພ້ອມກໍເປັນສະຫະຊາຕະໄປ. ແຕ່ຕອນນີ້ເພິ່ນກຳລັງເວົ້າປຸເລຊາຕະ ຈຶ່ງບໍ່ມີໂອກາດເປັນແບບນັ້ນ ເພາະວ່າໄອ້ວິນຍານທີເຈັດ ຄືມະໂນວິນຍານະທາດນີ້ ມັນສາມາດຮູ້ສິ່ງທີ່ເກີດກ່ອນກໍໄດ້ ສິ່ງທີ່ເປັນປັດຈຸບັນກໍໄດ້ ອະນາຄົດກໍໄດ້. ເພິ່ນກໍເລີຍບໍ່ເອົາໄອ້ອາລົມທີຫົກມາເວົ້າ. ແຕ່ວ່າຮູບນີ້ນະ ຕ້ອງເກີດກ່ອນເທົ່ານັ້ນ ແລະ ບໍ່ແມ່ນເກີດກ່ອນຫຼາຍເດ້ ເກີດກ່ອນແລ້ວຍັງເຫຼືອຢູ່ພ້ອມ ເຫັນບໍ່? ແລະ ເກີດກ່ອນກໍຕ້ອງເຂົ້າມາສູ່ວິຖີ ສູ່ຈັກຂຸທະວານວິຖີ ໂສຕະ ຄານະ ຊິວຫາ ກາຍະທະວານວິຖີເທົ່ານັ້ນ ຈັ່ງຄ່ອຍຮູ້. ຄັນບໍ່ມາສູ່ທະວານບໍ່ຮູ້ແມ່ນບໍ່? ຜ່ານບໍ່ບາດນີ້? ຜ່ານເນາະ. ອາດຕະມາກໍຍັງ ສຽງໜັງຈີນກໍຍັງເຂົ້າມາກ້ອງຢູ່ຫູອາດຕະມາເປັນປະຈຳເລີຍ. ຫ້າພະຍັກເຈົ້າ ຫ້າພະຍັກຈິວ ເຊຍວິນຢີ. ບາງຢ່າງອະທິບາຍໄປກໍໄຮ້ຄວາມໝາຍແລ້ວວະ. ສຽງໝໍນັ້ນມັນມີອຳນາດຂະໜາດເລີຍ. 20 ກວ່າປີແລ້ວມັນຍັງກ້ອງຢູ່ໃນຫູອາດຕະມາ. ບາງຢ່າງອະທິບາຍໄປກໍໄຮ້ຄວາມໝາຍເພິ່ນ. ມີອັນໜັງຫ້າພະຍັກຈິວ ເຊຍວິນຢີ ລີລຽນຈຽມເປັນສະແດງ ສະແດງເປັນພະເອກ ແລ້ວມີລູກຊາຍນ້ອຍໆໜຶ່ງໄປນຳ. ລູກຊາຍນ້ອຍໆນີ້ກໍເລີຍເປັນໜຶ່ງໃນຫ້າພະຍັກຈິວຫັ້ນນະ ອັນດູແລຄຳພີ ອັນກ່ຽວກັບຄວາມລັບຂອງສຳນັກຂອງເພິ່ນນັ້ນແຫຼະໄປ. ກໍຍັງ ພໍ່ເພິ່ນໄປມັກອັນນາງອັນໜຶ່ງຫັ້ນ ບາດນີ້ ພໍ່ເພິ່ນໄປມັກເມຍເຂົາ ອັນເມຍເຂົາຫັ້ນກໍພັດອັນບໍ່ມັກຜົວເຂົາເຈົ້ານະ ຜູ້ເຖົ້ານະ ຜົວເຂົາເຈົ້ານະ ໄປມັກເພິ່ນນີ້ນະ ໄປສົບຕາກັນແລ້ວປີ້ງເລີຍນະ. ລູກກໍເລີຍເຫັນພໍ່ມີອາການແປກ. ພໍ່ນີ້ຄືວ່າແປກໆເດ້ນີ້ນະ. ພໍ່ກໍເລີຍສອນລູກໄປວ່າ ລູກເອີຍ ບາງຢ່າງອະທິບາຍໄປກໍໄຮ້ຄວາມໝາຍເດີ. ບາດນີ້ລູກກໍຖາມພໍ່ ພໍ່ ພໍ່ໄປມັກເຂົາແມ່ນບໍ່ນີ້ນະ? ບໍ່ນາ ພໍ່ບໍ່ໄດ້ມັກນາ ພໍ່ກໍຕົວະນະ. ບໍ່ແມ່ນ ບໍ່ແມ່ນພໍ່ເອີຍ ລາວບໍ່ຕ້ອງອະທິບາຍ ເພາະບາງຢ່າງອະທິບາຍໄປກໍໄຮ້ຄວາມໝາຍ ລາວວ່າ. ລາວເອົາຄຳຂອງພໍ່ລາວມາເວົ້າຄືນນັ້ນນະ. ໂອ້ຍ ຢຸດເລີຍ ພໍ່ກໍເລີຍປາກບໍ່ອອກ. ຍັງວ່າມັນກ້ອງຢູ່ໃນຫູອາຈານໄດ້ຈັ່ງໃດ 20 ກວ່າປີ ມັນຄືບໍ່ລືມເນາະ. ອັນມື້ເຊົ້ານີ້ລະລືມແລ້ວ ອັນຄວາມ ມັນທຳມະຄຳສອນອັນມື້ເຊົ້ານີ້ລືມເລີຍເດ້. ອັນນີ້ສຽງນີ້ກ້ອງມາຕັ້ງແຕ່ພຸ້ນ ສະໄໝວິດີໂອພຸ້ນນະເນາະ ບໍ່ແມ່ນ DVD ຊັ້ນນະ ສະໄໝວິດີໂອພຸ້ນນະ. ບໍ່ທຳມະດາເດ້ເນາະ. ເປັນນຳມັນ ອັນເຮົາມີສັນທະເນາະ ລະສັນທະລະມັນລະນຶກເຖິງຕະຫຼອດແຫຼະເນາະ. ນີ້ຂຶ້ນມາກໍນຶກເຖິງຕົວນັ້ນຊີ້ນະ. ອັນນຶກເຖິງພະພຸດທະເຈົ້າລະບໍ່ຄ່ອຍມີພວກເຮົານີ້. ໂອ້ຍ ມັນຂີ້ຮ້າຍປານນັ້ນ. ປານນັ້ນວ່າຂ້ານ້ອຍນີ້ ໂອ້ຍ ເຮັດອີ່ຫຍັງກໍເພື່ອທຳມະຄຳສອນ ເພື່ອຮັກສາພຸດທະສາສະໜາ ເພິ່ນວ່າ. ມາຮຽນທຳມະ 3 ຊົ່ວໂມງຊິເປັນຊິຕາຍ ອັນຈະຮັກສາສາສະໜາ. ໂອ້ຍ ຢ່າໄປເວົ້າຈັກເທື່ອ. ເນາະ ແມ່ອອກສັ້ນ ຄືພວກເຮົານີ້ແຫຼະ ອາທິດໜຶ່ງສະຫຼະມາ 3 ຊົ່ວໂມງ ປານວ່າເອີ້ນມາກິນອັນນ້ຳຮ້ອນອັນທີ່ບໍ່ໄດ້ເປົ່າ ຂົມຂືນຫັ້ນນະ ມັນກືນບໍ່ລົງຫັ້ນນະ ມັນລວກປາກຢູ່ຫັ້ນນະ. ດຽວກໍຄາອັນນີ້ ດຽວກໍຄາອັນນັ້ນ. ແມ່ນບໍ່? ແມ່ນ ພົງພອນ. ເອີຍ ບໍ່ໄດ້ເວົ້າໃຫ້ແມ່ພົງພອນເດີ ເວົ້າຮອດແມ່ໝອນພຸ້ນແຫຼະ. ເອົາອີ່ຫຼີເດ້ ອາດຕະມາເລີຍມັກເວົ້າຕະຫຼອດ ເຫັນຄູບາອາຈານ ເຫັນແມ່ອອກເຂົາມັກໂພສລົງເຟສບຸກຫັ້ນນະ ເພິ່ນວ່າຮັກສາສະໜາ ເຮັດທຸກຢ່າງເພື່ອສາສະໜາ. ອາດຕະມາກໍເລີຍໄປຕື່ມຄຳເວົ້າໃຫ້ ຈື່ເດີ ພໍ່ແມ່ອອກຈື່ເດີ. ຄຳວ່າຮັກສາສາສະໜາ ໃຜກໍເວົ້າໄດ້ ແຕ່ການກະທຳນັ້ນຕ້ອງພິສູດດ້ວຍ ແຕ່ຄຳເວົ້ານັ້ນຕ້ອງໄປພິສູດດ້ວຍການກະທຳ. ຄຳເວົ້າເປັນພັນໆຄຳ ບໍ່ເທົ່າການກະທຳທີ່ເຮັດອອກມາຄັ້ງໜຶ່ງ. ຂ້ອຍຮູ້ເຫັນປະໂຫຍດຫຼາຍໃນທຳມະຄຳສອນນີ້, ຮັກທຳມະຄຳສອນ ແລະ ຮັກສາສະໜາຫຼາຍ. ເດັກນ້ອຍມັນເກີດມື້ວານມັນກໍເວົ້າເປັນ ຖືກບໍ່? ເພາະທີ່ມັນເວົ້າອອກມາສຽງມາໄດ້ ມັນເວົ້າເປັນ ແລະ ເວົ້າມື້ລະ 100 ຮອບກໍເວົ້າໄດ້. ແຕ່ການກະທຳເທົ່ານັ້ນມັນຈະພິສູດຄຳເວົ້ານັ້ນ. ອາດຕະມາກໍເລີຍມັກເບິ່ງທີ່ການກະທຳຫຼາຍກ່ອນ, ມັກເບິ່ງທີ່ການກະທຳຫຼາຍກ່ອນຄຳເວົ້າ. ອັນນີ້ບໍ່ແມ່ນແຕ່ເພິ່ນເດ້, ເຮົາກໍຄືກັນ, ບໍ່ແມ່ນອອກນົກ. ບາງເທື່ອເຮົາກໍເວົ້າແທ້ວ່າເຮົາຮັກສາສາສະໜາ, ຮັກສາສາສະໜາ, ກໍເວົ້າແນວນີ້ແຫຼະ. ແຕ່ທີ່ຈິງແລ້ວເປັນຈັ່ງໃດລະ? ຄົນຮັກສາສາສະໜາເສຍສະຫຼະບໍ່ໄດ້ຈັກດີ້, ຢ້ານແຕ່ຜົວຮ້າຍມາກໍໄດ້ ແມ່ນບໍ່? ບໍ່ ບໍ່ໄດ້ແນມຜູ້ໃດດອກ, ບໍ່ໄດ້ເວົ້າໃສ່ໃຜ, ເວົ້າພື້ນຫັ້ນນະ. ເອະ ອັນຮັກສາສາສະໜາອີ່ຫຍັງ? ອັນຮັກສາສາສະໜາອີ່ຫຍັງ? ຢ້ານຜົວຮ້າຍຊື່ໆ ກໍຍັງບໍ່ກ້າໄປເຮັດເພື່ອສາສະໜາແຫຼະ ແມ່ນບໍ່ ແມ່ອອກບີ? ບໍ່ຕ້ອງເວົ້າເຖິງແງ່ອື່ນ, ບໍ່ຕ້ອງເວົ້າເຖິງປະເດັນອື່ນນະ. ແມ່ອອກບີບອກວ່າບໍ່ມີຜົວວ່າຊັ້ນ. ອາດຕະມາລະ ໂອ້ຍ ບາງເທື່ອກະບໍ່ຢາກໃຫ້ເວົ້າຊ້ຳນະ, ບາງເທື່ອນະ ເວົ້າໄປມັນກະບໍ່ແມ່ນເຫດແທ້ນະ, ມັນເສຍຄຳເວົ້າຊ້ຳ. ບໍ່ເວົ້າຊິດີກວ່າແບບນີ້ນະ. ແຕ່ວ່າກະຢາກເວົ້າ ເຮັດຈັ່ງໃດລະ? ມີບັນຫາອີ່ຫຍັງຂ້ອຍຢາກເວົ້າເນາະ. ກໍເວົ້າຫຍັງໃຫ້ເຂົາບໍ່ໄດ້ເນາະ ແມ່ນບໍ່? ຖ້າຢາກເວົ້າ ເຮັດຈັ່ງໃດລະບາດນີ້? ບໍ່ໃຫ້ໄດ້ເວົ້າ. ຮັກເປັນບາງເວລາ, ແຕ່ວ່າຄວາມຈິງເພິ່ນກໍຊິຮັກແທ້ນັ້ນແຫຼະ, ແຕ່ວ່າຮັກແທ້ບາງເວລາ. ເວລາອັນອື່ນກໍ ໂອ້ຍ ຄາແລ້ວ, ເຮັດບໍ່ໄດ້ເທື່ອ, ຍັງສະຫຼະບໍ່ໄດ້. ບໍ່ວ່າເຮົາ ບໍ່ວ່າໝູ່ດອກ ມັນເປັນແບບນີ້ເນາະ. ຄັນຊັ້ນກໍຢ່າໄປໂພສລົງເລີຍເດີ ວ່າຮັກສາສະໜາຫຼາຍອີ່ຫຍັງນະ. ມີແມ່ອອກໜຶ່ງ ເວົ້າຊື່ເພິ່ນໄດ້ບໍ່ນີ້? ເບິ່ງກ່ອນ ເບິ່ງຄົນກ່ອນ ເວົ້າຊື່ໄດ້ບໍ່? ບໍ່ເວົ້າຊື່ແຫຼະ. ໄປນຳອາດຕະມາ ສອງຜົວເມຍເພິ່ນກໍນັ່ງໃກ້ໆອາດຕະມາຫັ້ນແຫຼະ. ນັ່ງເດ້ ນັ່ງຈົບດີເດ້ແມ່ອອກຕຸ້ຍເອີຍ. ຂີ່ລົດມາຈາກປາກເຊ ວ່າຊິມາສັນເຂົ້າຢູ່ສະຫວັນນະເຂດ. ຄິດສະເລ່ຍໄວ້ແລ້ວວ່າ 3 ຊົ່ວໂມງ, 3 ຊົ່ວໂມງປາຍຮອດສະຫວັນນະເຂດ. ອອກຕັ້ງແຕ່ຕີ 4 ລັດອອກມາ, ມັນມາທາງລັດພີ້ເນາະ, ມາຕັ້ງແຕ່ອັນເມືອງເກົ່າຈຳປາສັກພີ້ນະ, ຕິດກັບເມືອງເກົ່າຈຳປາສັກຫັ້ນແຫຼະ, ເມືອງໂພນທອງ ຕິດກັບເມືອງເກົ່າຈຳປາສັກ. ກໍຂີ່ອອກມາ ອອກຕັ້ງແຕ່ຕີ 4 ຕີ 4 ກວ່າໆ. ເຮັດຈັ່ງໃດ ອັນລົດອັນນັ້ນນະ ຄັນເລັ່ງຄ້າງບາດນີ້, ຄັນເລັ່ງຄ້າງ ມັນກຸ້ມຂຶ້ນເບິດເລີຍບາດນີ້. ໄດ້ປົດເກຍອັນນັ້ນກໍເນາະ, ປົດເລກແລ້ວກໍຢຽບເບຣກອັດໄວ້. ຕອນເພິ່ນບໍ່ທັນໄດ້ເຈີສະຖານະການແບບນີ້ ໂອ້ຍ ຂ້ານ້ອຍຮັກພໍ່ແມ່ຄູບາອາຈານຫຼາຍ ແນວນີ້ແນວນັ້ນເດ້ ເພິ່ນວ່າ. ເພິ່ນຢູ່ໃຕ້ຕະຄອງພຸ້ນກ່ອນແຫຼະ. ອາດຕະມາບໍ່ທັນລົງລົດຊ້ຳ ສອງຜົວເມຍຮອດຕະຄອງພຸ້ນແຫຼະ. ອັນນີ້ບໍ່ວ່າຮັກຄູບາອາຈານ, ເສຍສະຫຼະເພື່ອຄູບາອາຈານໄດ້ ເພິ່ນວ່າ. ໂອ້ຍ ທຳມະຊາດເມືອງຊຸຍພຸ້ນ ໄປຢູ່ຕະຄອງພຸ້ນແຫຼະ ໄວບໍ່ໄວເນີ້ຍ. ເອົາໂຕລອດເປັນຍອດດີ ດຽວນີ້ບໍ່ມີດອກອັນຮັກຄົນອື່ນຫຼາຍກວ່າຕົວເອງນີ້ນະ ແມ່ນບໍ່? ຢ່າເວົ້າຈັກເທື່ອ ແລ່ນລົງລົດໜີປະເລີຍເດ້ ແລ່ນລົງລົດໜີປະເລີຍ. ຄືບໍ່ແມ່ອອກບີ ອັນຄຳເວົ້າ ຄືເວົ້າໃຫ້ດີປານໃດກໍໄດ້ ເວົ້າໃຫ້ດີປານໃດກໍໄດ້ ແຕ່ວ່າສະຖານະການນັ້ນມາຮອດແລ້ວບໍ່ມີທາງ. ອາດຕະມາກໍເລີຍມັກເທດໃຫ້ເຂົາເຈົ້າຟັງເລື້ອຍໆວ່າ ເທວະດາເຄີຍມາເວົ້າເດີວ່າ ນັດຖິປຸດຕະສະມັງເປມັງ ຄວາມຮັກອື່ນສະເໝີເໝືອນກັບຄວາມຮັກລູກນີ້ບໍ່ມີ. ແຕ່ວ່າພະພຸດທະເຈົ້າບອກວ່າ ນັດຖິອັດຕະສະມັງເປມັງເດ້ ຄວາມຮັກອື່ນສະເໝີເໝືອນຄວາມຮັກຕົນບໍ່ມີດອກ. ຂ້ອຍໄດ້ຮັກລູກໄດ້ຮັກເຕົ້າ ກໍເພາະວ່າຂ້ອຍນີ້ມີຄວາມສຸກ ເຮັດໃຫ້ຂ້ອຍມີຄວາມສຸກ. ຄັນບໍ່ ຕອນທີ່ຂ້ອຍບໍ່ມີຄວາມສຸກ ຂ້ອຍຊິຮັກເຈົ້າບໍ່ລະ? ບໍ່ມີທາງ ແມ່ນບໍ່? ຊັງນະ ດຽວນີ້ນະ ຖືກບໍ່? ຄັນຕອນມີຄວາມສຸກ ໂອ້ຍ ຮັກ ຄວາມຈິງເພິ່ນຮັກຕົວເອງ ເພິ່ນເຮັດໃຫ້ເພິ່ນມີຄວາມສຸກ. ສ່ຳນັ້ນແຫຼະ ອັນຄົນເຮົານີ້ນະ ເຈົ້າຈະມີມານຍາສາໄຖສ່ຳກັນ ໃສ່ກັນປານໃດກໍຕາມ ມັນສ່ຳນີ້ໜຶ່ງນະ ມັນບໍ່ແມ່ນບໍ່? ຄັນຊັ້ນເຊົາມານຍາໃສ່ກັນຊະພວກເຮົາ ເຊົາມານຍາສາໄຖໃສ່ກັນຊະ. ອ້າວ ຈົບແລ້ວ ໄປຕໍ່ບາດນີ້. ໂອ້ ແມ່ອອກນົກ ແມ່ອອກນົກຍັງບໍ່ຢາກໄປເທື່ອ ວ່າ ນັດຖິ ອັດຕະ ເທວະດາບອກວ່າ ນັດຖິ ປຸດຕະ ສະມັງ ເຕມັງ ແປວ່າ ຄວາມຮັກທີ່ສະເໝີເໝືອນກັບຄວາມຮັກບຸດບໍ່ມີ. ນັດຖິນີ້ແປວ່າບໍ່ມີ. ພະພຸດທະເຈົ້າບອກວ່າ ນັດຖິຄືກັນ ແຕ່ປ່ຽນເປັນປຸດຕະ ເປັນອັດຕະສະມັງ ອັດຕະສະມັງ ເປມັງ ແຕກຕ່າງກັນໜ້ອຍໜຶ່ງ. ເທວະດາບອກ ປຸດຕະສະມັງ ພຸດທະເຈົ້າບອກ ອັດຕະສະມັງ. ນັດຖິແປວ່າບໍ່ມີ, ເປມັງແປວ່າຄົນຮັກ ຫຼື ຄວາມຮັກກໍໄດ້. ຄວາມຮັກທີ່ສະເໝີ, ສະມັງນີ້ສະເໝີ, ສະເໝີດ້ວຍບຸດ, ນັດຖິ ບໍ່ມີດອກ. ພຸດທະເຈົ້າບອກວ່າ ເປມັງຄືກັນ ຄວາມຮັກ, ອັດຕະສະມັງ ທີ່ສະເໝີດ້ວຍຄວາມຮັກຕົນ, ນັດຖິ ບໍ່ມີ. ບໍ່ມີຈັກເທື່ອເດີ ເພິ່ນວ່າ ບໍ່ມີ. ອັນນີ້ເອົາໄປໃຊ້ໄດ້ຕະຫຼອດ ແລະ ທ່ອງໄວ້ໃນໃຈເລື້ອຍໆ ພໍ່ແມ່ໝອນ. ອະນາຄົດພາຍພາກໜ້າ ແມ່ໝອນໄດ້ຍິນປຶບ ອາດຈະບັນລຸອະລະຫັນເລີຍກໍໄດ້. ໄອ້ຄຳນີ້ນີ້ນະ ທ່ອງໄວ້ໃນໃຈເລີຍ. ດີໆເດ້ນີ້ ອາຈານແກ່ນເພິ່ນນີ້ ເທດນີ້ເທດເລື່ອງດຽວຕະຫຼອດເລີຍ ໜ້າຈະເກືອບ 100 ຮອບລະ. ວ່າແຕ່ອາຈານແກ່ນ ກາມະໂຕ ຊາຍະຕີ ໂສໂກ ເປມະໂຕ ຊາຍະຕີ ໂສໂກ ເພິ່ນມັກຫຼາຍອັນນີ້ ຄວາມຮັກ ເປມະໂຕ ຊາຍະຕີ ໂສໂກ ເພິ່ນວ່າ ຄວາມໂສກນີ້ນະ ເກີດຂຶ້ນເພາະຄວາມຮັກເດີ ເພິ່ນວ່າ. ກາມະໂຕ ຊາຍະຕີ ພະຍັງ ໄພສິ່ງທີ່ໜ້າຢ້ານກົວ ຂົນພອງສະຫຍອງເກົ້າທັງຫຼາຍ ເກີດຂຶ້ນເພາະຄວາມຮັກນີ້ແຫຼະ. ກາມະໂຕ ວິປະມຸດຕັດສະ ນັດຖິ ໂສໂກ ກຸໂຕ ພະຍັງ ຄວາມໂສກຍ່ອມບໍ່ມີແກ່ບຸກຄົນຜູ້ບໍ່ມີຄວາມຮັກ, ພົ້ນຈາກຄວາມຮັກແລ້ວ ແລະ ໄພມັນຈະມີມາແຕ່ໃສລະ? ໄອ້ຄວາມຮັກຕົວນັ້ນຈຶ່ງໝາຍເຖິງຕັນຫາ, ໝາຍເຖິງຕັນຫາ. ບາງສູດພະອົງກໍໃຊ້ກາມະໂຕ, ບາງສູດພະອົງກໍໃຊ້ຄຳວ່າປິຍະໂຕ. ແນ່ ເຈົ້າກໍຢາກມີແຈມອີກ ເຈົ້າກໍໄດ້. ສະແດງວ່າເປັນຜູ້ມີສັນທະອັນດຽວກັບອາຈານແກ່ນຄຳຕົວນີ້ຈ້ະ ມີສັນທະອັນດຽວກັນ. ບໍ່ແນ່ເດ້ ເຫັນບໍ່ ພະເຖລະອົງໜຶ່ງອະ ພຸດທັງສະລະນັງຄັດສາມິ ບັນລຸເປັນພະອະລິຍະເຈົ້າໄດ້. ບໍ່ແມ່ນທຳມະດາໃດ໋ ອັນສິ່ງທີ່ເຮົາເສບຢູ່ເນືອງໆ ເສບຢູ່ເນືອງໆນີ້ ອັນນີ້ຄືກັນ ມັນເຕືອນໃຈເຮົາໃນປັດຈຸບັນພ້ອມ. ຄວາມຮັກອື່ນສະເໝີດ້ວຍຮັກຕົນບໍ່ມີດອກ. ຜົວເຮົາ ເມຍເຮົາ ລູກເຮົາ ຫຼານເຮົາ ພໍ່ແມ່ເຮົາທີ່ບອກວ່າຮັກເຮົາ ຮັກເຮົາຫັ້ນນະ ກໍພຽງເພາະເຂົາມີຄວາມສຸກຕອນນັ້ນຊື່ໆ ເຂົາຈຶ່ງບອກວ່າເຂົາຮັກເຮົາ ແມ່ນບໍ່? ແທ້ທີ່ຈິງແລ້ວເຂົາຮັກຕົນເອງ ເຮົາເອງກໍຮັກຕົນເອງ. ເພາະສະນັ້ນ ບໍ່ມີດອກຜູ້ອື່ນທີ່ຈະຮັກຄົນອື່ນຍິ່ງກວ່າຕົນ ບໍ່ມີ. ບາງຄົນບອກວ່າຍອມຕາຍເພື່ອກໍໄດ້ນະ ແມ່ນບໍ່? ແຕ່ບໍ່ມີທາງດອກ ຢ່າວ່າແຕ່ຍອມຕາຍເລີຍນະ ຊື້ນ້ຳມາຈອກໜຶ່ງ ອັນໃຫ້ກິນກ່ອນນີ້ນະ ໃຫ້ມັນໄດ້ນີ້ນະ ສະຫຼະໃຫ້ໄດ້ນີ້ກ່ອນນະ ອັນຈອກດຽວນີ້ນະ ອັນເມື່ອຍມາຄັກລະໄດ້ນ້ຳເຢັນໆມາລະໃຫ້ໝູ່ກິນກ່ອນນີ້ກ່ອນ ອັນເບື້ອງຕົ້ນນີ້ເອົາສ່ຳນີ້ກ່ອນ ຢ່າເວົ້າເຖິງຂັ້ນສະຫຼະຊີວິດເລືອດເນື້ອ ໂອ້ຍ ມານຍາ. ແຕ່ບາງເທື່ອກໍຕາມຢູ່ໃນເຮົາກໍເລີຍເນາະ ຕາມມານຍາເຂົ້າໄປກ່ອນ ດີແທ້ ຄັກແທ້ ປະເສີດແທ້ ໂອ້ ເປັນຕາຮັກຕາແພງ ກໍວ່າໄປຊັ້ນແຫຼະ. ມານຍາມາກໍມານຍາຕອບຊິ ປະມານນັ້ນນະ ແມ່ນບໍ່ເນາະ? ເພາະວ່າຈິດພວກເຮົາມັນຫຼອກລວງຢູ່ແລ້ວ. ເປັນຫຍັງມັນຫຼອກລວງແບບນັ້ນ? ກິເລດ ກິເລດມັນເກີດຂຶ້ນ ມັນກໍເລີຍພະຍາຍາມຫຼອກລວງ. ບໍ່ຫຼອກແຕ່ຕົວເອງເດ້ ມັນໄປຫຼອກໝູ່ພ້ອມເດ້ນີ້ໄດ໋. ເປັນຊັ້ນບໍ່ແມ່ພົງພອນວ່າ? ບໍ່ຜິດດອກ ທຳມະຊາດມັນເປັນແນວນີ້ຢູ່ແລ້ວ. ແຕ່ວ່າບາງຄົນຫັ້ນນະ ເຂົາເຈົ້າກໍເຮັດຕາມຄຳເວົ້າແທ້ ແຕ່ບາງຄົນກໍເຮັດຕາມຄຳເວົ້າບໍ່ໄດ້ເນາະ. ແມ່ນ ຄັນລູກດີແລ້ວຂ້ອຍມີຄວາມສຸກ ຄັນລູກບໍ່ດີແລ້ວຂ້ອຍທຸກ. ນີ້ນະ ໄອ້ໂຕນີ້ນີ້ ແມ່ນບໍ່ແມ່ນາງ? ຢາກໃຫ້ໝູ່ດີໝົດຢູ່ຂ້າງໆເຮົານີ້ ໝູ່ບໍ່ດີແລ້ວເຮົາທຸກ ໝູ່ດີແລ້ວເຮົາມີຄວາມສຸກນີ້ເດ້. ສຸດທ້າຍເຮົາກໍທຸກ ເພາະໝູ່ບໍ່ສາມາດດີໄດ້ຕາມທີ່ເຮົາຢາກໄດ້ດອກ ແມ່ນບໍ່? ບໍ່ມີ. ບາງເທື່ອໂຕເອງນີ້ນະ ເອົາມາກອກມາເຄກໂຕເອງຢູ່ ມຶງຄືເປັນແນວນີ້ ເພິ່ນວ່າ ເບິ່ງແມ ເຈົ້າຈະໄປກຳນົດໝູ່ໄດ້ຈັ່ງໃດລະບັດນີ້? ແຕ່ວ່າຫຼາຍໆຄັ້ງເຮົາກະ ກິເລດເຮົາມັນບອກໃຫ້ໄປກຳນົດໝູ່ ໝູ່ຕ້ອງມີສັດຈະກັບເຮົາແມ ໝູ່ຕ້ອງຮັກສາສັດຈະກັບເຮົາແມ ຊີ້ນະ ມັນຕ້ອງເປັນແບບນີ້ແມ ເວົ້າອັນໃດຕ້ອງເຮັດອັນນັ້ນແມ ຊີ້ນະ. ເຮົາກໍຍັງເປັນຄິດແບບນັ້ນແມ່ນບໍ່? ແຕ່ວ່າຍາກທີ່ຈະໄດ້ຄົນແບບນີ້ຫັ້ນນະ. ເຮົາຕ້ອງທຳໃຈຢູ່ສະເໝີວ່າມັນເປັນສິ່ງທີ່ເວົ້າໄປກ່ອນຊື່ໆ ເພື່ອໃຫ້ກັນສະບາຍໃຈຊື່ໆນີ້ແຫຼະ. ອຳນາດກິເລດມັນມີກຳລັງແບບນີ້ ແລ້ວບໍ່ມີຜູ້ໃດຈະປະຕິເສດມັນໄດ້ ແມ່ນບໍ່? ພໍຈະໄປຕົວໃໝ່ໄດ້ຫຼືຍັງລະແມ່ອອກນົກ? ຂ້າມເລີຍ. ມາຕໍ່. ຕໍ່ໄປ ບັນຍັດນາມຮູບເປັນປັດໄຈແກ່ນາມສອງອາການ. ບັນຍັດນາມຮູບເປັນປັດໄຈແກ່ນາມຢູ່ສອງອາການ ຄື ອາລຳມະນະປັດໄຈ ແລະ ອຸປະນິດສະຍະປັດໄຈ. ມາເບິ່ງກ່ອນ ອາລຳມະນະປັດໄຈເປັນແນວໃດແດ່ ມາເບິ່ງກັນ. ເອົາ ສອດໜ້ອຍໜຶ່ງ ອາລຳມະນະປັດໄຈ. ອາລຳມະນະປັດຈະໂຍຕິ ຮູປາຍະຕະນັງ ຈັກຂຸວິນຍານະທາຕຸຍາ ຕັງ ສຳປະຍຸດຕະການັນ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ສັດທາຍະຕະນັງ ໂສຕະວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ຄັນທາຍະຕະນັງ ຄານະວິນຍານະ ຕັງ ສຳປະຍຸດຕະການັນຈະ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ລະສາຍະຕະນັງ ຊິວຫາວິນຍານະທາຕຸຍາ ສຳປະຍຸດຕະການັນຈະ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ໂຜດຖຳພາຍະຕະນັງ ກາຍະວິນຍາ ສຳປະຍຸດຕະການັນຈະ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ຮູປາຍະຕະນັງ ສັດທາຍະຕະນັງ ຄັນທາຍະຕະນັງ ລະສາຍະຕະນັງ ໂຜດຖຳພາຍະຕະນັງ ມະໂນທາຕຸຍາ ຕັງ ສຳປະຍຸດຕະການັນຈະ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ສັບເພ ທຳມາ ມະໂນວິນຍານະທາຕຸຍາ ຕັງ ສຳປະຍຸດຕະກາ ທຳມານັງ ອາລຳມະນະປັດຈະເຍນະ ປັດຈະໂຍ ຍັງຍັງ ທຳມັງ ອາລັບພະເຍ ເຍ ທຳມາ ອຸປັດຈັນຕິ ຈິດຕະເຈຕະສິກາ ທຳມາ ເຕ ເຕ ທຳມາ ເຕສັງ ເຕສັງ ທຳມານັງ ອ ອາຣຳມະນະປັດຈະເຍນະປັດຈະໂຍ. ໂອ້ ສວດກັນໄດ້ເກືອບໝົດເລີຍເນາະ. ແມ່ນແທ້ບະ? ຮູປາຍະຕະນັງ ແປວ່າຮູບ. ຮູບນີ້ແຫຼະຍ່ອມເປັນປັດໄຈໂດຍອາຣຳມະນະປັດໄຈ ແກ່ຈັກຂຸວິນຍານະທາດ ແລະ ແກ່ທຳທີ່ສຳປະຍຸດກັບຈັກຂຸວິນຍານະທາດນັ້ນນຳ. ຮູບນີ້ນະ ທີ່ເກີດຂຶ້ນກ່ອນນັ້ນແຫຼະ ແມ່ນບໍ່? ເປັນປັດໄຈໂດຍຄວາມເປັນອາລົມແກ່ຈັກຂຸວິນຍານ. ແລະ ຈັກຂຸວິນຍານມັນມາຜູ້ດຽວບໍ່ ແມ່ອອກນົກ? ມາພ້ອມກັບເຊເວັ່ນ. ບໍ່ແມ່ນເຊເວັ່ນອີເລເວັ່ນອັນນັ້ນເດ້. ເຊເວັ່ນນີ້ຄື ຜັດສະ ເວທະນາ ສັນຍາ ເຈຕະນາ ເອກະຄະຕາ ຊີວິດຕິນຊີ ແລະ ມະນະສິການ. ສະແດງວ່າຈັກຂຸວິນຍານໜຶ່ງ ທຳທີ່ສຳປະຍຸດອີກເຈັດ ລວມເປັນທຳແປດຢ່າງນີ້ນະ ຍ່ອມໄປຮູ້ຮູບນັ້ນໂດຍຄວາມເປັນອາລົມ. ຮູບກໍເລີຍຊື່ວ່າເປັນອາຣຳມະນະປັດໄຈແກ່ຈັກຂຸວິນຍານ ແລະ ທຳທີ່ສຳປະຍຸດກັບວິນຍານນັ້ນ. ມັນເປັນປັດໄຈໂດຍຄວາມເປັນອາລົມ. ແລະ ມີຫຍັງບໍ່ລະໃນໂລກນີ້ທີ່ມັນບໍ່ເປັນອາລົມ? ບໍ່ມີເລີຍນະ ບໍ່ມີເລີຍ. ສະນັ້ນ ບໍ່ແມ່ນຕັ້ງແຕ່ຮູບດອກ, ສຽງ, ກິ່ນ, ລົດ, ສຳຜັດ ກໍຍ່ອມເປັນປັດໄຈແກ່ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ ແລະ ກາຍະວິນຍານ ພ້ອມທັງທຳທີ່ສຳປະຍຸດກັບມັນ ຄືເຊເວັ່ນນັ້ນອີກ. ເຫັນບໍ່? ເພິ່ນຍັງສະຫຼຸບໄວ້ອີກວ່າ ຮູບກໍຕາມ, ສຽງກໍຕາມ, ກິ່ນກໍຕາມ, ລົດຊາດກໍຕາມ, ສຳຜັດກໍຕາມ ຍ່ອມເປັນປັດໄຈໂດຍຄວາມເປັນອາລົມ ຫຼື ອາຣຳມະນະປັດໄຈ ແກ່ມະໂນທາດ ແລະ ແກ່ທຳທັງຫຼາຍທີ່ສຳປະຍຸດກັບມະໂນທາດນັ້ນນຳ. ມະໂນທາດຄືຫຍັງລະ? ປັນຈະທະວາຣາວັດຊະນະ ແລະ ສຳປະຕິດສັນນະ. ທຳສາມຢ່າງນີ້ນະ ເກີດກ່ອນພວກນັ້ນແມ່ນບໍ່? ໂດຍເຮົາຂຽນອັກສອນຫຍໍ້ໃຫ້. ສຳປະຕິດຊະນະສອງ ເປັນກຸສົນວິບາກໜຶ່ງ, ອະກຸສົນວິບາກໜຶ່ງ, ປັນຈະທະວາຣາວັດຊະນະໜຶ່ງ, ເຊິ່ງປັນຈະເກີດກ່ອນຈັກຂຸ ໂສຕະ ຄານະ ຊິວຫາ ກາຍະ ວິນຍານ ແມ່ນບໍ່? ສຳປະຕິດຊະນະສອງດວງນີ້ກໍເກີດຫຼັງຈັກຂຸ ໂສຕະ ຄານະ ຊິວຫາ ກາຍະນັ້ນ. ແລ້ວມັນເກີດທາງໃດລະ? ເກີດທາງທະວານທັງຫ້າ. ເມື່ອເກີດທາງທະວານທັງຫ້າ ມັນຮູ້ຫຍັງແດ່ລະ? ມັນກໍຮູ້ຮູບແດ່, ສຽງແດ່, ກິ່ນແດ່, ລົດຊາດແດ່, ສຳຜັດແດ່. ເພິ່ນເລີຍບອກວ່າ ຮູບ ສຽງ ກິ່ນ ລົດ ສຳຜັດນີ້ແຫຼະ ຍ່ອມເປັນປັດໄຈໂດຍອາຣຳມະນະປັດໄຈແກ່ມະໂນທາດ ແລະ ທຳທີ່ສຳປະຍຸດກັບມະໂນທາດ. ບໍ່ແມ່ນອີເລເວັ່ນເດີເນາະ ເທັນ ເທັນ ທຳ 10 ຢ່າງທີ່ເກີດຮ່ວມກັບເພິ່ນນີ້ ທຸກຢ່າງກໍມີ 10 ເນາະ ໂດຍຄວາມເປັນອາລົມ. ສະແດງວ່າຮູບເປັນປັດໄຈແກ່ຫຍັງອັນເນີ້ຍ? ເປັນປັດໄຈແກ່ຫຍັງ? ແກ່ນາມກ່ອນ. ສັບເພທຳມາ ບາດນີ້ ສັບເພທຳມາ ຄືຮູບ ສຽງ ກິ່ນ ລົດ ສຳຜັດທັງໝົດເລີຍເນາະ. ມະໂນວິນຍານະທາຕຸຍາ ຕັງສຳປະຍຸດຕະການັນຈະ ທຳມານັງ ອາຣຳມະນະປັດຈະເຍນະປັດຈະໂຍ. ທັງຮູບ ສຽງ ກິ່ນ ລົດ ສຳຜັດທັງໝົດນັ້ນແຫຼະ ເປັນປັດໄຈແກ່ມະໂນວິນຍານະທາດ ແລະ ທຳທີ່ສຳປະຍຸດກັບມະໂນວິນຍານະທາດນັ້ນ. ສະຫຼຸບລົງທ້າຍບາດນີ້ ຍັງຍັງທຳມັງອາຣັບຜະ ເຢເຢທຳມາ ອຸປັດຊັນຕິ ຈິດຕະເຈຕະສິກາທຳມາ. ທຳທັງຫຼາຍຄືຈິດ ແລະ ເຈຕະສິກນີ້ນະ ເຫຼົ່າໃດກໍຕາມທີ່ເກີດຂຶ້ນແລ້ວ ປາລົບເອົາທຳໃດກໍຕາມ, ທຳທີ່ຖືກປາລົບນັ້ນແຫຼະ ຍ່ອມເປັນອາຣຳມະນະປັດໄຈແກ່ທຳທັງຫຼາຍເຫຼົ່ານັ້ນ. ຈິດດວງໃດກໍຕາມ, ໂດຍສະເພາະສັບພັນຍຸດຕະຍານຊະ ເອົ້າ ສັບພັນຍຸດຕະຍານ, ຈິດທີ່ເປັນສັບພັນຍຸດຕະຍານນີ້ນະ ປາລົບເອົາອາລົມໃດແດ່, ນັ້ນແຫຼະກໍເປັນອາຣຳມະນະປັດໄຈແກ່ຈິດ ແລະ ເຈຕະສິກທີ່ເອີ້ນວ່າສັບພັນຍຸດຕະຍານນະ. ມີບໍ່ສິ່ງທີ່ສັບພັນຍຸດຕະຍານໄປຮູ້ບໍ່ໄດ້? ຮູ້ນິບພານໄດ້ບໍ່? ໄດ້. ຮູ້ຮູບຮູ້ນາມໄດ້ບໍ່? ບັນຍັດເດ້? ຮູ້ໝົດເລີຍ. ເພິ່ນເລີຍບອກວ່າ ຈິດປະເພດນີ້ນະ ໄປນຶກໜ່ວງເອົາອາລົມໃດ ນັ້ນແຫຼະເປັນອາລຳມະນະປັດໄຈແກ່ຈິດ ແລະ ເຈຕະສິກດວງນັ້ນ. ອັນນີ້ລວມໝົດ. ຕົວເທິງຫັ້ນໝາຍເຖິງຮູບເປັນປັດໄຈແກ່ນາມຢ່າງດຽວ, ແຕ່ຕົວລຸ່ມນີ້ສະຫຼຸບເລີຍ ທັງນາມ ທັງຮູບ ທັງບັນຍັດ ເປັນປັດໄຈແກ່ນາມ ເປັນປັດໄຈແກ່ນາມ. ອາລຳມະນະປັດໄຈເດ້ເນາະ ເປັນປັດໄຈແກ່ນາມ. ຜ່ານບໍ່ເດ? ມາເບິ່ງຕໍ່ກັນເດີ. ບັນຍັດນາມຮູບຍ່ອມເປັນປັດໄຈແກ່ນາມໂດຍອາການສອງ ຄື ດ້ວຍສາມາດແຫ່ງອາລຳມະນະປັດໄຈ ແລະ ດ້ວຍສາມາດແຫ່ງອຸປະນິດສະຍະປັດໄຈ. ເມື່ອກີ້ອະທິບາຍໄປແລ້ວ ອາລຳມະນະເນາະ. ໃນສອງອາການນັ້ນ ອາລຳມະນະມີຢູ່ສາມຢ່າງ. ບາດນີ້ ອາລຳມະນະປັດໄຈມີຫົກຢ່າງ ຂໍອະໄພ ມີຮູບເປັນຕົ້ນ ຮູບ ສຽງ ກິ່ນ ລົດ ສຳຜັດ ທຳ ອາລົມ ນັ້ນແຫຼະ. ມັນມີອີ່ຫຍັງທີ່ບໍ່ເປັນອາລົມໃນໂລກນີ້? ມັນບໍ່ມີຫັ້ນນະ. ແຕ່ວ່າຫ້າຢ່າງຂ້າງຕົ້ນນະມີແຕ່ຮູບ ແມ່ນບໍ່? ຮູບ ສຽງ ກິ່ນ ລົດ ສຳຜັດ ນີ້ເປັນຮູບ. ແຕ່ວ່າຮູບບາງຢ່າງເຫັນດ້ວຍຕາບໍ່ໄດ້ ເຫັນບໍ່ຈັກກຸປະສາດ ເຫັນບໍ່? ຟັງດ້ວຍຫູໄດ້ບໍ່? ດົມດ້ວຍດັງໄດ້ບໍ່? ຊິມດ້ວຍລີ້ນໄດ້ບໍ່? ກະທົບສຳຜັດທາງກາຍໄດ້ບໍ່? ທຳເຫຼົ່ານັ້ນເອີ້ນວ່າທຳມາລົມ. ເຖິງເປັນຮູບກໍເປັນທຳມາລົມ. ໄດ້ແກ່ສຸຂຸມະຮູບ ເທົ່າໃດ? ເອົາໄລ່ເບິ່ງດູ. ສຸຂຸມະຮູບໃດ? ອາໂປ ປະສາດຮູບຫຍັງ? ປະສາດຮູບມັນເປັນ ຮະ? ອັນນັ້ນເປັນອາຍະຕະນະໃດ? ເປັນທຳມາຍະຕະນະແມ່ນບໍ່? ແຕ່ທຳອາລົມແທ້ໆນີ້ມັນລວມເລີຍ ທຳອາລົມ ມັນບໍ່ແມ່ນແຕ່ສຸຂຸມະຮູບໃດ. ແມ້ແຕ່ຈັກຂຸປະສາດກໍເປັນທຳອາລົມ. ຕ້ອງແຍກລະຫວ່າງຈັກຂາ ຂໍອະໄພ ທຳມາຍະຕະນະກັບທຳມາລົມ. ເປັນທຳມາລົມ ເປັນທຳມາລົມ. ແມ່ນ ເຈຕະສິກ 52. ນິບພານໜຶ່ງ ບັນຍັດ ຮຽກວ່າທຳມາລົມ. ແຕ່ຕອນເປັນທຳມາຍະຕະນະ ຢ່າໄປເອົາປະສາດະຮູບມາໄດ໋ ເພາະປະສາດະຮູບເປັນອາຍະຕະນະຫ້າແລ້ວ. ຕ້ອງໄດ້ແຍກແບບນີ້. ມື້ນັ້ນເຫັນອະທິບາຍສັບສົນໜ້ອຍໜຶ່ງ ພໍອອກນົງຄານຈົນງົງໄປເລີຍ. ອະທິບາຍລະຫວ່າງທຳມາຍະຕະນະກັບທຳມາລົມຫັ້ນ ຄືສ່ວນຄື ທຳມາລົມກວ້າງກວ່າທຳມາຍະຕະນະ ເພາະອາຍະຕະນະບາງຢ່າງນັ້ນມາເປັນທຳມາລົມ ອາຍະຕະນະກໍຍັງມາເປັນທຳມາລົມຢູ່ເນາະ. ສະແດງວ່າອາລຳມະນະປັດໄຈນີ້ນະ ມີຢູ່ຫົກຢ່າງ ກໍຄືໂດຍຄວາມເປັນອາລົມຫົກນັ້ນເອງ. ມາເບິ່ງອຸປະນິດສະຍະບາດນີ້. ສ່ວນອຸປະນິດສະຍະປັດໄຈ ມີຢູ່ສາມຢ່າງ ຄື ອາລຳມະນູປະນິດສະຍະປັດໄຈ, ອະນັນຕະຣູປະນິດສະຍະປັດໄຈ, ປະກະຕູປະນິດສະຍະປັດໄຈ. ຈື່ບໍ່? ອະນັນຕະຣູ ອະນັນຕະລະປັດໄຈຫັ້ນແຫຼະ. ອະນັນຕະລະປັດໄຈ, ອາລຳມະນະປັດໄຈ ແລະ ສິ່ງໃດກໍຕາມທີ່ມັນເກີດຂຶ້ນກ່ອນ ແລະ ເປັນປັດໄຈໃຫ້ມີສິ່ງຫຼັງເກີດຂຶ້ນ ທັງໝົດເອີ້ນວ່າ ປະກະຕູປະນິດສະຍະປັດໄຈເນາະ. ເອົາພ້ອມກັນສາມຮອບເບິ່ງດູ. ອະນັນຕະຣູປະນິດສະຍະ, ອາລຳມະນູ ເອົາອາລຳມະນູກ່ອນ. ອາລຳມະນູປະນິດສະຍະ, ອະນັນຕະຣູປະນິດສະຍະ, ປະກະຕູປະນິດສະຍະ. ອີກຮອບໜຶ່ງ. ອາລຳມະນູປະນິດສະຍະ, ອະນັນຕະຣູປະນິດສະຍະ, ປະກະຕູປະນິດສະຍະ ອີກຮອບໜຶ່ງ ອາຣຳມະໂນປະນິດສະຍະ ອະນັນຕະໂຣປະນິດສະຍະ ປະກະຕູປະນິດສະຍະ. ປາກກະຕູ ວ່າຕິວ່າ ມາເບິ່ງອັນອຸປະນິດສະຍະປັດໄຈໜ້ອຍໜຶ່ງ ເພື່ອໃຫ້ເຮົາໄດ້ອັນນັ້ນ. ເຫັນບໍ່ ເວລາເພິ່ນເວົ້າວ່າກວ້າງໆ ເອົາສວດຈັກອັນໜຶ່ງກໍໄດ້ ສວດສອງອັນນີ້ເລີຍຊະ. ອຸປະນິດສະຍະປັດຈະໂຍຕິ ປຸລິມາ ປຸລິມາ ກຸສະລາທຳມາ ປັດຊິມານັງ ປັດຊິມານັງ ກຸສະລານັງ ທຳມານັງ ອຸປະນິດສະຍະປັດຈະເຍນະ ປັດຈະໂຍ ປຸລິມາ ປຸລິມາ ກຸສະລາທຳມາ ປັດຊິມານັງ ກຸສະລານັງ ທຳມານັງ ເກສັນຈິ ອຸປະນິດສະຍະປັດຈະເຍນະ ປັດຈະໂຍ ປຸລິມາ ປຸລິມາ ກຸສະລາທຳມາ ປັດຊິມານັງ ອັບພະຍາກະຕານັງ ທຳມານັງ ອຸປະນິດສະຍະປັດຈະເຍນະ ປັດຈະໂຍ. ເອົາຕົວດຽວພໍ. ຕອນອະນັນຕະລະປັດໄຈນີ້ ມີແຕ່ປຸລິມາ ປຸລິມາ ກຸສະລາທຳມາ ປັດຊິມານັງ ປັດຊິມານັງ ກຸສະລານັງ ກັບອັບພະຍາກະຕານັງ ແມ່ນບໍ່? ແຕ່ວ່າຕອນນີ້ນີ້ ອະກຸສະລານັງ ເກສັນຈິ ພ້ອມ ເປັນປັດໄຈບາງຢ່າງ. ກຸສົນທີ່ເກີດກ່ອນໆນີ້ນະ ເປັນປັດໄຈ ໂດຍຄວາມເປັນອຸປະນິດສະຍະປັດໄຈບາງຢ່າງແກ່ອະກຸສົນ ຫຼືວ່າແກ່ອະກຸສົນບາງຢ່າງນະ. ມັນມີສາມຢ່າງເດ້ເມື່ອກີ້ນີ້ ຢ່າລືມເດ້. ເພິ່ນຈະໃຊ້ຄຳວ່າບາງຢ່າງເຂົ້າມາແມ່ນບໍ່? ຄືກັນເລີຍເນາະ ອະກຸສົນທີ່ເກີດກ່ອນເປັນປັດໄຈແກ່ກຸສົນກໍມີ. ອັບພະຍາກະຕະ ອັນນີ້ແນ່ນອນແຫຼະ ເປັນປັດໄຈແກ່ອັບພະຍາກະຕະນຳ ແກ່ກຸສົນ ແກ່ອະກຸສົນນຳ ແລະ ບໍ່ແມ່ນແຕ່ສ່ຳນັ້ນ ເພິ່ນວ່າ ແມ້ແຕ່ອຸຕຸ ບຸກຄົນ ເສນາສະນະ ກໍລ້ວນແລ້ວແຕ່ເປັນອຸປະນິດສະຍະປັດໄຈທັງໝົດ. ເອົາເບິ່ງເພິ່ນອະທິບາຍວ່າຈັ່ງໃດເພິ່ນ. ໃນອຸປະນິດສະຍະປັດໄຈສາມຢ່າງນັ້ນ ອາລົມນັ້ນເອງ ອາລົມນັ້ນເອງ ທີ່ບຸກຄົນກະທຳໃຫ້ໜັກໜ່ວງ ຊື່ວ່າອາຣຳມະນູປະນິດສະຍະປັດໄຈ. ເພາະຄຳວ່າອຸປະຕົວນີ້ນີ້ນະ ປັດໄຈຫັ້ນມີນິດສະຍະຢູ່ແລ້ວແມ່ນບໍ່? ແມ່ນບໍ່ແມ່ອອກນົກ? ນິດສະຍະຄືປັດໄຈເປັນທີ່ອາໄສຢູ່ແລ້ວແມ່ນບໍ່? ແຕ່ວ່າອຸປະຕົວນີ້ນີ້ນະ ມີຄວາມໝາຍວ່າໜັກໜ່ວງ. ສິ່ງທີ່ເຂົ້າໄປອາໄສຢ່າງໜັກໜ່ວງນັ້ນແຫຼະເອີ້ນວ່າອຸປະນິດສະຍະປັດໄຈເນາະ. ຊຸມື້ນີ້ກຳລັງມີເລື່ອງທີ່ໜັກໜ່ວງເກີດຂຶ້ນຢູ່ເດ້ ອາດຕະມາເຫັນ. ໜັກໜ່ວງກ່ອນໝູ່ສຸດກໍຊິແມ່ນນ້ຳຖ້ວມນີ້ແຫຼະ. ຄັນໄປໃສ່ໃຈມັນຫຼາຍໜັກໜ່ວງ ກໍເອີ້ນວ່າເປັນອຸປະນິດສະຍະປັດໄຈໄດ້ແມ່ນບໍ່? ແຕ່ວ່າໜັກໜ່ວງລອງລົງມາກໍຄືຮ້ານເພັດນີ້ນະ ດຽວນີ້ເນາະ. ຮ້ານເພັດທີ່ກຳລັງໜີນີ້ນະ ດຽວນີ້ ຜູ້ໃດໄປຊື້ເພັດໄວ້ກໍພໍຢາກຂ້າໂຕຕາຍແລ້ວບາງຄົນນະ ເອົາມາເປັນອາລົມ ເປັນອຸປະນິດສະຍະປັດໄຈແມ່ນບໍ່? ໃຜແຕ່ຂາຍທັນບໍ່ຕິ? ຈັ່ງເບິ່ງ ຄັນຜູ້ໃດຂາຍບໍ່ທັນນີ້ ຄັນເຮົາເອົາມາເປັນອາລົມຢ່າງໜັກໜ່ວງ ບາງເທື່ອເອົາມາເປັນອາລົມຈົນຮ້ອງຈົນໄຫ້ ອັນນັ້ນແຫຼະເອີ້ນວ່າອາຣຳມະນູປະນິດສະຍະເນາະ. ໂດຍສະເພາະ ເພິ່ນອະທິບາຍໄປຮອດຕອນທີ່ໂຄຕະລະພູບໍ່ ມັກຜົນ ຖືເອົານິບພານມາເປັນອາລົມ ຈັ່ງຊີ້ເປັນຕົ້ນນີ້ນະ. ເຂົ້າໃຈແບບນີ້ກ່ອນວ່າ ອຸປະນິດສະຍະປັດໄຈທີ່ເປັນອາລົມນີ້ນະ ແມ່ອອກນົກ ເອົາມາປະສົມກັນກໍເລີຍເປັນອາຣຳມະນູປະນິດສະຍະເນາະ. ສະແດງວ່າອຸປະນິດສະຍະປັດໄຈ ຫຼືວ່າອຸປະນິດສະຍະປັດໄຈປະເພດທີ່ເປັນອາລົມ ເອີ້ນວ່າອາຣຳມະນູປະນິດສະຍະ. ຈື່ເລີຍ ອາລົມໃດທີ່ເຮົາມາປາລົບຢ່າງໜັກໜ່ວງ ເອີ້ນວ່າອາຣຳມະນູປະນິດສະຍະປັດໄຈ. ເບິ່ງຕໍ່ເດີ ບັດນີ້ເດີ. ຈິດ ແລະ ເຈຕະສິກທັງຫຼາຍທີ່ດັບໄປແລ້ວໃນລຳດັບ ຊື່ວ່າອະນັນຕະຮູປະນິດສະຍະປັດໄຈ. ກໍໝາຍເຖິງອະນັນຕະລະປັດໄຈນັ້ນແຫຼະ. ເອົາມາປະສົມກັບອຸປະນິດສະຍະ ກໍຄື ຈິດ ແລະ ເຈຕະສິກທີ່ເກີດຂຶ້ນກ່ອນໜ້າ ແລະ ເປັນປັດໄຈໃຫ້ຈິດເຈຕະສິກເກີດຂຶ້ນຫຼັງໆນີ້ເກີດຂຶ້ນ ເອີ້ນວ່າ ອະນັນຕະຮູປະນິດສະຍະ ອະນັນຕະຮູປະນິດສະຍະ. ສ່ວນປະກະຕູປະນິດສະຍະປັດໄຈມີຫຼາຍຢ່າງ ຄື ທຳທັງຫຼາຍມີລາຄະເປັນຕົ້ນ. ຄຳວ່າລາຄະເປັນຕົ້ນກໍລາຄະ ໂທສະ ໂມຫະ ໂກທະ ປະໂກທະ ອຸປະນາຫະ ອີ່ຫຍັງຕ່າງໆ ມາຍາ ສາໄຖ ອີ່ຫຍັງມາໝົດແຫຼະ ອະກຸສົນທັງຫຼາຍນີ້ນະ. ແລະ ທຳທັງຫຼາຍມີສັດທາເປັນຕົ້ນ ສັດທາ ສີນ ສຸຕະ ຈາຄະ ປັນຍາທັງຫຼາຍທີ່ເປັນຝ່າຍດີ ແມ່ນບໍ່? ສຸກກໍຕາມ ທຸກກໍຕາມ ຄວາມສຸກຄວາມທຸກກໍຕາມ ບຸກຄົນກໍຕາມ ໂພຊະນະກໍຕາມ ອຸຕຸກໍຕາມ ເສນາສະນະກໍຕາມ ທັງພາຍໃນທັງພາຍນອກ ຍ່ອມເປັນປັດໄຈແກ່ທຳທັງຫຼາຍມີກຸສົນເປັນຕົ້ນ ແລະ ວິບາກຂອງກຳຕາມສົມຄວນ. ບາງຄົນນຶກເຖິງບຸນ ບາບເກີດຂຶ້ນໃນພາຍຫຼັງ. ແລະ ແທ້ຂ້ອຍກໍບໍ່ໃຫ້ທານມື້ນັ້ນແຫຼະ ຄັນຮູ້ວ່າພະອົງນີ້ຊິສິກນີ້ນະ. ເປັນຈັ່ງໃດລະບາດນີ້? ນຶກເຖິງທານກໍຍັງເປັນອະກຸສົນ ແມ່ນບໍ່? ແທ້ຂ້ອຍກໍບໍ່ໄປຮັກສາສິນອຸໂບສົດນຳ ພຸ້ນນະ. ໄດ້ບໍ່ແບບນີ້? ບາງເທື່ອນຶກເຖິງອະກຸສົນ ໂອ້ ເຮົານີ້ເປັນຄົນພານເນາະ ເມື່ອກ່ອນເນາະ ເຮົາຂ້າສັດເນາະ ລັກຊັບ ປະພຶດຜິດໃນກາມເນາະ ເຮົາລາຄະແຮງ ແຮງກ້າເນາະ. ເອົາແຫຼະ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ເຮົາຈະປະພຶດຕົນໃຫ້ດີຂຶ້ນ. ແມ່ນຫຍັງເກີດຂຶ້ນຕອນນີ້? ກຸສົນ ມະຫາກຸສົນຍານສຳປະຍຸດເກີດຂຶ້ນ. ບາບກໍເປັນປັດໄຈແກ່ອັນນີ້. ແລະ ກິນອາຫານ ບາງຄົນກິນອາຫານແລ້ວໂລບ ແມ່ນຫຍັງນີ້? ໂລພະ ໂກດເດ້. ອາຫານເປັນປັດໄຈແກ່ອະກຸສົນ ຖືກບໍ່? ບາງຄົນໄດ້ກິນອາຫານແລ້ວ ນຶກພິຈາລະນາໄປ ໂອ້ ເນາະ ລົດຊາດມາກະທົບລີ້ນເດ້ ຄວາມເປັນເຮົາບໍ່ມີເດ້ເນາະ. ແມ່ນຫຍັງນີ້? ກໍມະຫາກຸສົນຍານສຳປະຍຸດເກີດຂຶ້ນນະ ແມ່ນບໍ່? ແບບນີ້ ໂພຊະນະ ອັນນີ້ ອຸຕຸນີ້ລະ ໂອ້ຍ ເປີດຂຶ້ນໄດ້ແມ່ແອ ພວກແມ່ອອກກໍໄດ້ນີ້ນະ ຮ້ອນແລ້ວເດ້ນີ້ ຮ້ອນແລ້ວເດ້ນີ້ນະ. ເຮັດບໍ່ນີ້ ມັນສ່ອງເຂົ້າມານີ້ ເຮັງບໍ່ເຮັງນີ້ນະ. ອັນນີ້ຂອງແທ້ເລີຍອັນນີ້. ເອົ້າ ທຳມະມັນຢູ່ທຸກເວລານະ ດຽວນີ້ນະ ແມ່ນບໍ່? ອໍ ສະແດງວ່າມັນເປັນປັດໄຈແກ່ກຸສົນກໍໄດ້ ອະກຸສົນກໍໄດ້. ຄັນບາງຄົນ ໂອ້ ນີ້ເນາະ ເຮົາເຮັດອະກຸສົນມາເນາະ ຄວາມຮ້ອນມັນເລີຍເຮັດໃຫ້ເຮົາຕ້ອງທຸກແບບນີ້ເນາະ ແມ່ນບໍ່? ເປັນໄດ້ບາດນີ້ ພິຈາລະນາໄດ້ແບບນີ້ ເອົ້າ ກໍເປັນມະຫາກຸສົນຍານສຳປະຍຸດ ພິຈາລະນາດ້ວຍປັນຍາ ຖືກບໍ່ນີ້? ເສນາສະນະເດ ໄປຢູ່ບາງບ່ອນກໍເປັນຕາຢ້ານເອົາແທ້ເອົາວ່າ ແມ່ນຫຍັງລະເກີດຂຶ້ນນະ ຢ້ານຢູ່ໃນນັ້ນນະ. ໂທສະ ຄາຍໂພດເນາະ ໄກໝູ່ໂພດ ເລີ່ມຫົນຫວຍນະ ອະກຸສົນເກີດຂຶ້ນ. ບາງຄົນ ໂອ້ ເຮົາໄດ້ເສນາສະນະສັບປາຍະແທ້ເນາະ ຢູ່ໄກໝູ່ໄກພວກດີເປັນຕົ້ນເນຍ. ເສນາສະນະຂອງເຮົານີ້ນະ ຢູ່ໄກໝູ່ເປັນຕົ້ນ. ອັນນີ້ເພິ່ນພິຈາລະນາຢ່າງໃດຢ່າງໜຶ່ງກໍຕາມ ສະຕິປັນຍາເພິ່ນເກີດຂຶ້ນ ຄວາມມັກນ້ອຍສັນໂດດເກີດຂຶ້ນ ເປັນຫຍັງລະ? ເປັນກຸສົນ ເຫັນບໍ່? ຄັນພະອະລະຫັນພິຈາລະນານີ້ ກໍເປັນອັບພະຍາກະຕະເນາະ ເປັນອັບພະຍາກະຕະໄດ້. ບຸກຄົນນີ້ລະ ສັ່ງອັນທ້າວອັນນີ້ກໍໄດ້ ແຕ່ນັ້ນໄດ້ໄປນຳກັນໄປວຽກກໍໄດ້. ເປັນໃດແມ່ພົງພອນ? ກັດແຂ້ວກວາດກວາດຢູ່ແຫຼະເນາະ ລົດກົ້ມໃສ່ໂທລະສັບຢ່າງດຽວ ໜ້າເຂົາກໍບໍ່ເບິ່ງເລີຍແມ່ນບໍ່? ໂທສະມັນເກີດຂຶ້ນໄດ້. ບາງເທື່ອໄດ້ຢູ່ໃກ້ຄົນທີ່ເຮົາຮັກ ສົມມຸດວ່າແມ່ໝອນຕອນເປັນສາວພຸ້ນເດ້ ບໍ່ວ່າຕອນນີ້ເດ້ ເຫັນຜູ້ບ່າວຫຼໍ່ໆ ເອີຍ ເປັນຕາຫອມແກ້ມແທ້ ເພິ່ນວ່າ. ມັນຢູ່ໃກ້ຄົນແບບນີ້ເນາະ ແມ່ນຫຍັງເກີດຂຶ້ນຫັ້ນນະ? ຕັນຫາ. ເປັນບຸນຫຼືເປັນບາບ? ເປັນບາບ. ບາງຄົນໄດ້ຢູ່ໃກ້ຄົນເພິ່ນມີສິນມີທຳ ໂອ້ ເນາະ ທ່ານອາຈານຈັ່ງແມ່ນໜ້າເຄົາລົບເຫຼື້ອມໃສເນາະ ອາກັບກິລິຍາເພິ່ນດີເນາະ. ເບິ່ງແມ ກຸສົນເກີດຂຶ້ນບໍ່? ນັ້ນບຸກຄົນກໍເລີຍເປັນປັດໄຈໃຫ້ທັງກຸສົນ ແລະ ອະກຸສົນເກີດຂຶ້ນ. ຄົນດຽວກັນນັ້ນແຫຼະ ເປັນປັດໄຈແກ່ອະກຸສົນຂອງຄົນໜຶ່ງ ອາດຈະເປັນປັດໄຈແກ່ກຸສົນຂອງຄົນໜຶ່ງກໍໄດ້ ແລ້ວແຕ່ ບໍ່ຈຳເປັນຕ້ອງເວົ້າເຖິງຫຼາຍຄົນ. ອັນນີ້ເຮົາເວົ້າກວ້າງໆໃຫ້ຟັງຊື່ເນາະ. ທັນບໍ່ນີ້? ບາງຄົນນີ້ປະສົບທຸກປຶບ ຈະເລີນວິປັດສະນາບັນລຸ ທຳກໍໄດ້ ຫຼືວ່າມະຫາກຸສົນຍານສຳປະຍຸດວິປັດສະນາເປັນໄປຕິດຕໍ່ເລີຍ. ຄວາມທຸກກໍບໍ່ທ່ຽງ, ຄວາມທຸກເປັນພຽງເວທະນາຂັນ, ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ. ສັນຍາລ້ວນໆເລີຍເກີດຂຶ້ນແມ່ນບໍ່? ແຕ່ເຮົານີ້ ໂອ້ຍ ເທດກໍຈັ່ງແມ່ນເທດດົນ, ບໍ່ຮູ້ບໍ່ວ່າໝູ່ເຈັບຂານີ້ນະ ພຸ້ນນະ. ມັນເຈັບຂາແລ້ວພານອັນນີ້ ໂທສະ ມີບໍ່ແບບນີ້? ບໍ່ແມ່ນຕອນນີ້ກໍເປັນບໍ່? ໃຄຢູ່ ຄັນຕອນນີ້ບໍ່ເປັນ. ທັນບໍ່? ບາງເທື່ອໄດ້ຄວາມສຸກຄວາມສະບາຍ ຕັນຫາເກີດພວກເທວະດາ ເຫັນບໍ່? ເຂົ້າສວນນັນທະວັນແລ້ວ ໂອ້ຍ ສຸກຫຼາຍ. ບໍ່ໄປໃສໄດ້ແລ້ວ ໄດ້ຄວາມສຸກ ເຫັນບໍ່? ບາງຄົນໄດ້ຄວາມສຸກແລ້ວ ນຶກເຖິງໄດ້ ໂອ້ ສຸກນີ້ເປັນຜົນຂອງກຸສົນເນາະ, ຂ້າພະເຈົ້າເຮັດກຸສົນມາດີແລ້ວເນາະ, ເອົາລະ ຂ້າພະເຈົ້າຈະຈະເລີນກຸສົນຕໍ່ໄປ ໃຫ້ສົມບັດໝັ້ນຄົງຍິ່ງຂຶ້ນ ເພື່ອເປັນປັດໄຈແກ່ການກ້າວລ່ວງຈາກທຸກໃນວັດຕະສົງສານ. ນີ້ບາງຄົນຕະຫຼົບແນວນີ້. ເຮົາເລີຍມັກເວົ້າເລື່ອງຄົນສີ່ປະເພດ ແມ່ນບໍ່? ມືດມາມືດໄປກໍມີ, ມືດມາແຈ້ງໄປກໍມີ, ແຈ້ງມາມືດໄປກໍມີ, ແຈ້ງມາແຈ້ງໄປກໍມີ ແມ່ນບໍ່? ບາງຄົນກໍເປັນແຕ່ລະແບບ ແຕ່ລະແບບໄປ. ບາງຄົນໄດ້ມາພໍ້ຄວາມສຸກແລ້ວ ເກີດໃນຕະກຸນສູງ, ຮູບໂສມທະນົງພັນງົດງາມ, ມັ່ງຄັ່ງລ່ຳລວຍ, ມີຍົດຖາບັນດາສັກ, ຢາກໄດ້ອີ່ຫຍັງໄດ້ຕາມຕ້ອງການ, ແຕ່ວ່າເປັນປັດໄຈແກ່ອະກຸສົນທັງນັ້ນເລີຍ ພວກເຂົາຫັ້ນນະ. ລືມຄຸນຂອງກຸສົນ, ມັນກໍເລີຍໃຊ້ແຕ່ສິ່ງເຫຼົ່ານັ້ນເຮັດອະກຸສົນໄປ ກໍບໍ່ໄດ້ປະໂຫຍດຫຍັງເນາະ. ໂອ້ ກວ້າງເນາະ ປາກກະຕູນີ້ເນາະ, ປາກກະຕູນີ້ກວ້າງຫຼາຍ ປາກກະຕູນີ້ນະ, ທັງຮູບ ທັງນາມ ທັງບັນຍັດ, ໄດ້ຍິນຊື່ຊື່ໆນະ ດຽວນີ້ເນາະ. ປະກະໂຕ ແປວ່າປາກທາງ, ແຕ່ຄັນແປຕາມສັບຄືສິ່ງທີ່ເຮັດແລ້ວມາກ່ອນໜ້ານີ້, ສິ່ງທີ່ເຮັດແລ້ວ ສິ່ງທີ່ມີແລ້ວມາກ່ອນໜ້ານີ້ ເອີ້ນວ່າປະກະຕູປະນິດໄສຍະ. ໄປເບິ່ງນິເທດຂອງອຸປະນິດໄສຍະປັດໄຈໜ້ອຍໜຶ່ງ. ເຮົາຈະສັງເກດເຫັນແມ່ນບໍ່? ແມ້ແຕ່ອະກຸສົນ ຫຼືກຸສົນກໍເປັນປັດໄຈແກ່ກັນໄດ້, ແຕ່ມັນບໍ່ແມ່ນທັງໝົດ. ມັນເປັນອະນັນຕະຣູບໍ່ໄດ້, ຖືກບໍ່? ມັນເປັນອະນັນຕະຣູປະນິດໄສຍະໄດ້ບໍ່? ບໍ່ໄດ້. ເພາະອະນັນຕະຣູປະນິດໄສຍະຕ້ອງກຸສົນເປັນປັດໄຈແກ່ກຸສົນ ຫຼືອັບພະຍາກະຕະ, ອັບພະຍາກະຕະເປັນປັດໄຈແກ່ກຸສົນ ອະກຸສົນກໍໄດ້, ອະກຸສົນກໍເປັນປັດໄຈແກ່ອະກຸສົນ ແລະ ອັບພະຍາກະຕະ. ມັນບໍ່ສາມາດຂ້າມຂົ້ວກັນລະຫວ່າງກຸສົນມາເກີດດັບໄປ ແລະ ເປັນປັດໄຈແກ່ກຸສົນໄດ້. ສະນັ້ນມັນກໍເລີຍເປັນໄປບໍ່ໄດ້. ແຕ່ວ່າອາລຳມະນະນີ້ ໂອ້ຍ ກວ້າງໂພດ, ເອົາອະກຸສົນເປັນອາລົມ ແລ້ວກະເປັນປັດໄຈໃຫ້ກຸສົນເກີດກໍໄດ້ ແມ່ນບໍ່? ແມ້ແຕ່ປະກະຕູປະນິດໄສຍະຄືກັນ, ຂ້ອຍເຄີຍເຮັດຊົ່ວມາໃນການກ່ອນ, ກັບມາພາຍຫຼັງ ຂ້ອຍພິຈາລະນາຄວາມຊົ່ວແລ້ວຂ້ອຍເຮັດຄວາມດີໄດ້, ຖືກບໍ່? ຢ່າງເຊັ່ນ ອົງຄຸລິມານເນາະ, ເຄີຍເຮັດຊົ່ວມາກ່ອນບໍ່ ກ່ອນໜ້ານີ້? ບໍ່ຊົ່ວຈັ່ງໃດ ຂ້າຄົນເປັນພັນ, ແຕ່ສຸດທ້າຍມານຶກເຖິງຄວາມຊົ່ວວ່າຕົວເອງນີ້ເຮັດຄວາມຊົ່ວເອົາໄວ້, ຈະປະພຶດແກ້ໂຕກໍເຮັດຄວາມດີເນາະ. ມາເບິ່ງອະທິບາຍຕໍ່ໜ້ອຍໜຶ່ງ. ຄຳວ່າອາລົມນັ້ນເອງທີ່ບຸກຄົນກະທຳໃຫ້ໜັກໜ່ວງ, ຄືທີ່ບຸກຄົນພິຈາລະນາກະທຳໃຫ້ໜັກໜ່ວງ. ສິ່ງຢ່າງນັ້ນບຸກຄົນໃຫ້ທານ, ສະມາທານສີນ, ກະທຳອຸໂບສົດກຳ, ແລ້ວກໍພິຈາລະນາທານນັ້ນກະທຳໃຫ້ໜັກໜ່ວງ, ຍ່ອມພິຈາລະນາກຳທີ່ສັ່ງສົມໄວ້ດີແລ້ວໃນການກ່ອນກະທຳໃຫ້ໜັກໜ່ວງ. ພິຈາລະນາ ໂອ້ຍ ຂ້ອຍໃຫ້ທານດີແລ້ວເນາະ, ຂ້ອຍໃຫ້ທານດີແລ້ວເນາະ. ນີ້ ພິຈາລະນາທານນັ້ນແຫຼະກະທຳໃຫ້ໜັກໜ່ວງ. ອຸໂບສົດສິນຂ້ອຍຮັກສາດີແລ້ວເນາະ, ຈັ່ງຊີ້ເປັນຕົ້ນ. ອອກຈາກຊານຍ່ອມພິຈາລະນາຊານກະທຳໃຫ້ໜັກໜ່ວງ. ອອກຈາກຊານແລ້ວກໍພິຈາລະນາອົງຊານ ເຮັດໃຫ້ໜັກໜ່ວງຂຶ້ນ. ພະເສກຂະຍ່ອມພິຈາລະນາໂຄຕະລະພູ ກະທຳໃຫ້ໜັກໜ່ວງ. ແມ່ນໃຜພະເສກຂະ? ໂສດາບັນຕົວນີ້ ໂສດາບັນເປັນຕົ້ນ. ຍ່ອມພິຈາລະນາໂວທານ ກັບພວກພະສະກະທາຄາມີ ອະນາຄາມີ ແມ່ນບໍ່? ກະທຳໃຫ້ໜັກໜ່ວງ. ພະເສກຂະອອກຈາກມັກແລ້ວ ຍ່ອມພິຈາລະນາມັກ ກະທຳໃຫ້ໜັກໜ່ວງ ດັ່ງນີ້ເປັນຕົ້ນ. ອອກຈາກ ແມ່ນຫຍັງອອກຈາກມັກ? ຮະ? ແບບໃດອອກຈາກມັກ? ມັນເຂົ້າໄດ້ອອກໄດ້ບໍ່ມັກນີ້ນະ? ບໍ່ໄດ້ແລ່ນເຂົ້າໄປຢູ່ດອກ. ຄຳວ່າອອກຈາກມັກຄືມັກເກີດຂຶ້ນດັບໄປແລ້ວ ເປັນປັດໄຈໃຫ້ປັດຈະເວກຂະນະຍານພິນຍາເກີດຂຶ້ນນະ. ວິມຸດຕິຍານະທັດສະນະ ຫຼຸດພົ້ນແລ້ວກໍພິຈາລະນາວ່າເຮົາຫຼຸດພົ້ນແລ້ວ. ຄຳວ່າ ໄອ້ຄຳນີ້ກວ້າງເດ້ ພິຈາລະນາວ່າລະກິເລດອີ່ຫຍັງແດ່ ກິເລດຫຍັງຍັງບໍ່ລະ ຂ້ອຍບັນລຸມັກແນວໃດ ມັກໃດຂ້ອຍບັນລຸ ຜົນເດ້ ຜົນໃດ ແລະ ນິບພານເປັນແນວໃດ? ແມ່ອອກນ້ອຍ ຄັນໂສດາບັນບໍ່ພິຈາລະນາຫ້າຢ່າງນີ້ເປັນໄປບໍ່ໄດ້. ສີລະຂັນ ສະມາທິຂັນ ປັນຍາຂັນ ວິມຸດຕິຂັນ ແລະ ຕ້ອງມີວິມຸດຕິຍານະທັດສະນະ. ເຂົາຕ້ອງມີວິມຸດຕິ ຄືພິຈາລະນາຄວາມຫຼຸດພົ້ນຂອງຕົວເອງ. ຫຼຸດພົ້ນຈັ່ງໃດລະ? ໂອ້ ຫຼຸດພົ້ນດ້ວຍນິບພານ. ຫຼຸດພົ້ນນິບພານນີ້ມັນເກີດຂຶ້ນໄດ້ແນວໃດ? ມັກ. ມັກແລ້ວເປັນຫຍັງ? ຜົນ. ກິເລດຫຍັງລະລະທີ່ມັກລະໄດ້? ສັກກາຍະທິດຖິ ວິຈິກິດສາ ເປັນຕົ້ນ. ແລະ ອີ່ຫຍັງທີ່ຍັງບໍ່ລະ? ໂອ້ຍ ລາຄະ ໂທສະ ໂມຫະ ບໍ ກໍວ່າໄປ. ເພິ່ນຈະພິຈາລະນາແນວນີ້. ບໍ່ແມ່ນວ່າ ໂອ້ຍ ມີແຕ່ຢ່າງລົງໝັ້ນແລ້ວໄປໃຫ້ຜູ້ນີ້ຜູ້ນັ້ນພະຍາກອນ. ຕົວເອງນີ້ແຫຼະຕ້ອງພະຍາກອນຕົວເອງ. ອະປັດຈະຕັງ ເວທິຕະໂພ ວິນຍູຫິ. ໃຜກໍຈະພະຍາກອນຕົວເອງໄດ້ທໍ່ຕົວເອງດຽວນີ້. ບໍ່ແມ່ນເອົາພະສູດມາພະຍາກອນກັນເອງ ບໍ່ແມ່ນເດ້. ເຈົ້ານີ້ຕົງກັບພະສູດນີ້ແລ້ວ ເພິ່ນວ່າ ຄືຊິແມ່ນໂສດາບັນແລ້ວເຈົ້ານີ້ນະ ຕົງພະສູດນີ້ ໄດ້ໄລຍະນີ້ແລ້ວ ເພິ່ນວ່າ. ເຈົ້າບໍ່ຕ້ອງເປັນ ມີສິນຫ້າບໍລິບູນກໍໄດ້ ເຈົ້າໄປກິນເຫຼົ້າສະບາຍເລີຍ. ເອົາສຳມາວາຈາມາເວົ້າເອົາ. ຜູ້ໃດບາດນີ້ ຄັກບໍ່ລະບາດນີ້? ເພິ່ນນັ້ນແຫຼະເວົ້າວ່າ ບໍ່ແມ່ນພຸດທະເຈົ້າເວົ້າຈັກນີ້. ແຕ່ຕອນພະພຸດທະເຈົ້າຢາກສະແດງກຳມະບົດ ເພິ່ນກໍສະແດງກຳມະບົດ ເພິ່ນກໍບໍ່ເອົາສຸລາມາເວົ້າ ແມ່ນບໍ່? ຕອນຢາກສະແດງສິນຫ້າ ເພິ່ນກໍເວົ້າເລື່ອງສິນຫ້ານຳ ເນີ້ຍ. ອັນນີ້ຕົວເອງລະໄປສະຫຼຸບເອົາເອງເລີຍ ເຈົ້າຕົງກັບພະສູດນີ້ແຫຼະເຈົ້ານີ້. ບາດຜູ້ນີ້ ບໍ່ຕົງສູດນີ້ບໍ່ເປັນຫຍັງ ເອົາພະສູດນັ້ນ ເຈົ້າຕົງກັບພະສູດນັ້ນ ພຸ້ນນະ. ບໍ່ເອົາຈັກລີ້ ອັນວ່າມາພິຈາລະນາມັກຜົນນິບພານ ບໍ່ເອົາຈັກລີ້ເລີຍ. ບໍ່ເອົາການລະກິເລດມາເວົ້າພ້ອມ. ເປັນຕາເປັນບໍ່ລະ ຍາຄູເວດ ແບບນີ້? ອາດຕະມາກໍເລີຍມັກເວົ້າອັນນີ້ ແມ່ນອົງນົກ. ອັນໜຶ່ງລະແມ່ນໂສດາບັນ ອັນໜຶ່ງລະໂສດາດັນ ອັນນີ້ດັນທຸລັງ ດັນທຸລັງ ບໍ່ໄດ້ດອກ ຈັ່ງຊີ້. ເຮົາຕ້ອງຮູ້ໄດ້ສະເພາະຕົນ. ພະພຸດທະເຈົ້າກໍບອກແລ້ວ ປັດຈະຕັງ ເວທິຕະໂພ ວິນຍູຫິ ແມ່ນບໍ່? ຜູ້ຮູ້ກໍຮູ້ໄດ້ສະເພາະຕົນ ໄດ້ສະເພາະຕົນ. ບໍ່ວ່າຕົວເອງບັນລຸນິບພານກໍບໍ່ຮູ້ເລີຍ. ຕົວເອງບັນລຸມັກໃດກໍເລີຍບໍ່ຮູ້ ຜົນໃດກໍເລີຍບໍ່ຮູ້. ມັນມີສະຕິສຳປະຊັນຍະຢູ່ວ່າພວກບັນລຸທຳນີ້ນະເນາະ. ບໍ່ແມ່ນໝອນ? ຜູ້ບັນລຸແບບນີ້ນີ້ມີສະຕິສຳປະຊັນຍະບໍ່ນີ້? ກໍບໍ່ຮູ້ເລີຍວ່າຕົວເອງບັນລຸມັກໃດຜົນໃດ. ເປັນໄປບໍ່ໄດ້ດອກເນາະ ເປັນໄປບໍ່ໄດ້. ຈັກໜ້ອຍໝູ່ຊິວ່າເຮົາເວົ້າໃຫ້ໝູ່. ເຮົາກັບມາຫາບົດຮຽນເຮົາຄືນ. ເວົ້າໄປແລ້ວຫວາ? ບໍ່ໄດ້ເວົ້າໃຫ້ໃຜຕິ, ເຮົາເວົ້າສາທາລະນະ. ຈື່ແລ້ວເນາະ ນີ້ ອາລຳມະນູປະນິດສະຍະເນາະ. ສະແດງວ່າເອົາມາເປັນອາລົມແມ່ນບໍ່? ເອົາບຸນກໍຕາມ ເອົາບາບກໍຕາມແຫຼະມາເປັນອາລົມ. ເພິ່ນອະທິບາຍຕໍ່ໄປວ່າ ທ່ານກ່າວວ່າ ຈິດ ແລະ ເຈຕະສິກທັງຫຼາຍ ອັນດັບໄປແລ້ວໃນລຳດັບເປັນຕົ້ນ ເພາະອະນັນຕະຮູປະນິດສະຍະປັດໄຈມາແລ້ວ ໂດຍບໍ່ໄດ້ຊົງກະທຳໃຫ້ແຕກຕ່າງຈາກອະນັນຕະລະປັດໄຈ. ໂດຍໃນວ່າ ປຸລິມາ ປຸລິມາ ກຸສະລາທຳມາ ປັດฉิມານັງ ປັດฉิມານັງ ກຸສະລານັງ ທຳມານັງ ອະນັນຕະລະປັດຈະເຍນະປັດຈະໂຍ. ກຸສົນລະຂັນທັງຫຼາຍທີ່ເກີດກ່ອນໆ ຍ່ອມເປັນປັດໄຈ ໂດຍອະນັນຕະລະປັດໄຈແກ່ກຸສົນລະຂັນທັງຫຼາຍທີ່ເກີດຫຼັງໆ ດັ່ງນີ້ເປັນຕົ້ນ. ສະແດງວ່າ ອະນັນຕະຮູປະນິດສະຍະກໍຄືອະນັນຕະລະປັດໄຈນັ້ນເອງ, ແຕ່ວ່າອຸປະນິດສະຍະປັດໄຈນີ້ມັນກວ້າງກວ່າອະນັນຕະລະຫັ້ນເນາະ. ພຽງແຕ່ປ່ຽນຄຳວ່າ ໂດຍອະນັນຕະລະປັດໄຈເປັນ ໂດຍອະນັນຕະຮູປະນິດສະຍະປັດໄຈ ໃນທີ່ນັ້ນໆເທົ່ານັ້ນ. ແມ້ວ່າເປັນເຊັ່ນນີ້, ປັດໄຈສອງຢ່າງນີ້ກໍມີຂໍ້ແຕກຕ່າງກັນຢູ່ຄື, ຊື່ວ່າອະນັນຕະລະປັດໄຈກໍກ່ຽວກັບການເຮັດຈິດຕຸບາດທີ່ເໝາະສົມໃນລຳດັບຂອງຕົນໃຫ້ເກີດຂຶ້ນ. ຊື່ວ່າອະນັນຕະຮູປະນິດສະຍະປັດໄຈກໍໂດຍກ່ຽວກັບມີເຫດມີກຳລັງ ກັນແຕ່ເທົ່ານີ້ແຫຼະ. ຕ່າງກັນແຕ່ວ່າອັນໃດເປັນເຫດມີກຳລັງ ກໍເອີ້ນມັນວ່າອະນັນຕະຮູປະນິດໄສຍະ, ອັນໃດແຄ່ເກີດຂຶ້ນດັບໄປ ແລະ ເປັນປັດໄຈໃຫ້ຜົນເກີດຂຶ້ນ ກໍເອີ້ນວ່າອະນັນຕະລະປັດໄຈ. ຟັງທັນບໍ່? ແມ່ອອກແພວ ມີລູກຄ້າບໍ່ມື້ນີ້? ບໍ່ມີດອກເນາະ. ຄັນບໍ່ມີລະຕໍ່ມາ ຕໍ່ເດີ. ຄັນເວົ້າກັບໝໍນວດ ເຮົາກໍຕ້ອງເວົ້າເລື່ອງລູກຄ້າເຂົາເຈົ້າເດ້, ເວົ້າເຂົາເຈົ້າກໍບໍ່ລົມເຮົາກໍເນາະ. ເອົາມາຕໍ່ ອຸປະນິດໄສຍະຕາມປົກກະຕິນັ້ນເອງ ຊື່ວ່າປະກະຕູປະນິດໄສຍະ. ໄອ້ຄຳວ່າປະກະຕູປະນິດໄສຍະນີ້ ຄືອຸປະນິດໄສຍະໂດຍປົກກະຕິນັ້ນແຫຼະ. ອີ່ຫຍັງກໍຕາມທີ່ເຂົ້າໄປອາໄສຢ່າງໜັກໜ່ວງທັງໝົດ ເອີ້ນວ່າປະກະຕູປະນິດໄສຍະ. ອະທິບາຍວ່າເປັນອຸປະນິດໄສຍະປັດໄຈຢ່າງໜຶ່ງຕ່າງຫາກ, ບໍ່ເຈືອປົນດ້ວຍອາລຳມະນູປະນິດໄສຍະ ແລະ ອະນັນຕະຮູປະນິດໄສຍະນັ້ນ. ຍົກເວັ້ນໃນມັກຂະວິຖີ ທີ່ມັກຍ່ອມເປັນປັດໄຈໂດຍອະນັນຕະລະປັດໄຈ, ໂດຍສະມະນັນຕະລະປັດໄຈ, ໂດຍປະກະຕູປະນິດໄສຍະປັດໄຈ ແລະ ກຳມະປັດໄຈແກ່ຜົນ. ເຖິງເປັນອະນັນຕະລະປັດໄຈແລ້ວບໍ່ພໍເດ້, ມັນຍັງເປັນອຸປະນິດໄສຍະປັດໄຈຕື່ມອີກ. ເອົາ ສົມມຸດວ່າມັກເກີດຂຶ້ນ, ແມ່ພົງພອນ, ມັກເກີດຂຶ້ນແລ້ວຜົນເກີດຕໍ່ໄດ້ຈັກຂະນະ? ເພິ່ນມາທັນບໍ່ນີ້ ບໍລິເສດ 4 ນີ້? ທັນຢູ່ນາເນາະ, ທັນບໍ່? ມັກເກີດຂຶ້ນແລ້ວຜົນເກີດຂຶ້ນສາມເຖິງສີ່ຂະນະ, ແລ້ວແຕ່ວ່າທັນທາພິນຍາບຸກຄົນ ຫຼື ຂິບປາພິນຍາບຸກຄົນ. ທັນທາພິນຍາຈະມີສອງ, ຂິບປາພິນຍາຈະມີສາມ. ເພິ່ນກໍເລີຍບອກວ່າມັກກັບຜົນນີ້ເປັນຫຍັງກັນນີ້ນະ? ເປັນອະນັນຕະລະປັດໄຈແດ່, ເປັນກຳມະປັດໄຈແດ່, ແມ່ນບໍ່? ເປັນອະນັນຕະລະ, ເປັນສະມະນັນຕະລະ ແລະ ບໍ່ພໍ ເປັນອຸປະນິດໄສຍະພ້ອມ. ອຸປະນິດໄສຍະປະເພດໃດລະ? ເປັນປະກະຕູປະນິດໄສຍະ. ເປັນປະກະຕູປະນິດໄສຍະ. ທັງໆທີ່ມັນຄວນເປັນອະນັນຕະຮູແຫຼະ, ມັນເປັນປະກະຕູນຳອີກ, ເປັນປະກະຕູປະນິດໄສຍະ. ທັນບໍ່? ບໍ່ທັນກໍໄປຕໍ່ຄືເກົ່າ. ອີກຢ່າງ ອຸປະນິດໄສຍະທີ່ບຸກຄົນເຮັດໄວ້ທົ່ວເຖິງແລ້ວນັ້ນເອງ ເປັນປັດໄຈ ຈຶ່ງຊື່ວ່າອຸປະນິດໄສຍະປັດໄຈ. ຄວາມທີ່ມີທຳມີລາຄະເປັນຕົ້ນ, ລາຄະ ໂທສະ ໂມຫະ ມານະ ທິດຖິເປັນຕົ້ນນັ້ນແຫຼະ ທີ່ບຸກຄົນເຮັດທົ່ວເຖິງແລ້ວ, ເຮັດໃຫ້ບັງເກີດທົ່ວເຖິງແລ້ວໃນສັນດານ ແລະ ສ່ອງເຖິງຄວາມທີ່ວັດຖຸມີໂພຊະນະອາຫານເປັນຕົ້ນ, ບຸກຄົນເຮັດໃຫ້ທົ່ວເຖິງແລ້ວ ຄືເສບແລ້ວ, ກໍຕັ້ງຢູ່ໃນຖານະເປັນເຫດທີ່ມີກຳລັງສາມາດເຮັດຜົນຂອງຕົນໃຫ້ເກີດຂຶ້ນ. ເພາະສະນັ້ນ, ທຳມີລາຄະເປັນຕົ້ນ ແລະ ທຳມີສັດທາເປັນຕົ້ນ ອັນສຳເລັດແລ້ວໃນສັນດານຂອງຕົນກໍດີ, ວັດຖຸມີໂພຊະນະອາຫານ ແລະ ອຸຕຸເປັນຕົ້ນ ທີ່ບຸກຄົນເສບຢ່າງໜັກໜ່ວງກໍດີ, ຈຶ່ງຊື່ວ່າປະກະຕູປະນິດໄສຍະ ເປັນປັດໄຈຢ່າງໜຶ່ງ, ຈຶ່ງຊື່ວ່າປະກະຕູປະນິດໄສຍະປັດໄຈ. ໄອ້ພວກອຸຕຸໂພຊະນະອີ່ຫຍັງນີ້ ເປັນສິ່ງທີ່ເປັນພາຍນອກນະ, ເປັນພາຍນອກ. ແຕ່ລາຄະ ໂທສະ ໂມຫະ ສັດທາເປັນຕົ້ນນີ້ ເປັນສິ່ງທີ່ເປັນພາຍໃນ. ປາລົບສິ່ງທີ່ເປັນພາຍນອກພາຍໃນກໍຕາມທີ່ມັນເກີດຂຶ້ນແລ້ວນີ້ນະ ແລະ ເປັນປັດໄຈໃຫ້ບຸນໃຫ້ບາບເກີດຂຶ້ນໃນພາຍຫຼັງ. ບຸນແລະບາບທີ່ເກີດຂຶ້ນນັ້ນແຫຼະ ເອີ້ນວ່າເປັນຜົນ. ໂຕສິ່ງທີ່ເຮົາເຂົ້າໄປເສບນັ້ນເປັນເຫດເນາະ. ເຫດນັ້ນແຫຼະເອີ້ນວ່າປະກະຕູປະນິດໄສຍະ, ປະກະຕູປະນິດໄສຍະ. ປັດໄຈນີ້ເປັນປັດໄຈທີ່ກວ້າງຂວາງຫຼາຍ ເພິ່ນວ່າ ປັດໄຈທີ່ກວ້າງຂວາງ ເອີ້ນວ່າມະຫາປັດໄຈ. ອຸປະນິດໄສຍະກັບອາລຳມະນະປັດໄຈນີ້ ກໍທຳທັງຫຼາຍມີລາຄະເປັນຕົ້ນ ແລະ ທຳທັງຫຼາຍມີສັດທາເປັນຕົ້ນ, ບຸນແລະບາບທັງໝົດນັ້ນແຫຼະ, ສຸກທຸກ ບຸກຄົນ ໂພຊະນະ ອຸຕຸ ເສນາສະນະ ທັງພາຍໃນແລະພາຍນອກ ຍ່ອມເປັນປັດໄຈໂດຍປະກະຕູປະນິດໄສຍະປັດໄຈ ແກ່ທຳທັງຫຼາຍມີກຸສົນເປັນຕົ້ນ ດັ່ງນີ້. ຄວາມວ່າ ທຳມີລາຄະເປັນຕົ້ນ ແລະ ທຳມີສັດທາເປັນຕົ້ນຂອງຕົນ ຍ່ອມເປັນທີ່ອາໄສຂອງທຳມີກຸສົນເປັນຕົ້ນຂອງຕົນ ແລະ ເປັນທີ່ອາໄສຂອງທຳມີກຸສົນຂອງຄົນອື່ນ. ເຊິ່ງເປັນຜູ້ອາໄສທຳເປັນຕົ້ນຂອງກັນລະຍານະມິດເຮັດກຸສົນ. ບາງຄົນນີ້ຄັນບໍ່ໄດ້ກັນລະຍານະມິດກະໃຈແປ້ວໆ ເຮັດບຸນເນາະ, ໄດ້ກັນລະຍານະມິດກະຕຸ້ນຊັກຊວນແດ່ ໂອ້ ກຸສົນເກີດຂຶ້ນຢ່າງດີເລີຍ. ຄືກັນເລີຍ, ບາງຄົນຍັງບໍ່ໄດ້ປາປະມິດນີ້ນະ ໃຈມັນກໍບໍ່ບາບປານໃດເດ້, ໄດ້ປາປະມິດມາກະຕຸ້ນໜ້ອຍໜຶ່ງ ໂອ້ໂຫຍ ໄປກັນໃຫຍ່ເລີຍ ແມ່ນບໍ່? ໃນບັນດາທຳເຫຼົ່ານັ້ນ ຄວນເຫັນແບບນີ້ວ່າ ເພາະໄດ້ອາໄສທຳທັງຫຼາຍມີກາມະລາຄະເປັນຕົ້ນ ຈຶ່ງມີການໃຫ້ທານ. ໂອ້ຍ ຢາກໄປສະຫວັນເດ້ ແມ່ນຫຍັງນີ້? ຮະ? ອ້າວ ເຮັດຫຍັງບາດນີ້? ເຮັດບຸນ. ບາງຄົນກະບູຊາບາບໄປ ບວງສວງກະໂມຫະນະ ແມ່ນບໍ່? ສົມມຸດຈັ່ງຊີ້ນະເນາະ, ບາງຄົນກະໄປຂ້າສັດກ່ອນ. ເຮັດຫຍັງລະ? ຈະໄປໃຫ້ທານ. ເອົາທັງບຸນທັງບາບເລີຍເພິ່ນນີ້. ນີ້ກະເກີດຂຶ້ນໄດ້ບາດນີ້ເນາະ. ບາງເທື່ອກະຖືເນື້ອຖືໂຕຫຼາຍ. ມີແຕ່ມັນນີ້ບໍເຮັດໄດ້ນະ ເຈົ້າພາບກະຖິນນີ້ ກູເຮັດບໍ່ໄດ້ບໍ? ສົມມຸດຊີ້ນະ. ຂໍອະໄພ ມັນເປັນຄຳເວົ້າຫຍາບໜ້ອຍໜຶ່ງເດີ. ເບິ່ງກ່ອນນະ ກູກະຊິເຮັດນະ. ເຫັນບໍ່? ມັນເຮັດວັດນີ້ ກູຕ້ອງເຮັດອີກວັດໜຶ່ງ. ເບິ່ງ ມີເດ້ຄົນລາງຄົນນະ ຢາກແບບແຂ່ງໄດ້ແຂ່ງດີກັບຄົນອື່ນນະ. ເຫັນໝູ່ເຮັດລະບໍ່ຍິນດີນຳໝູ່, ຢາກແຂ່ງໄດ້ແຂ່ງດີວ່າຕົວເອງນີ້ກໍປະເສີດພໍຕົວເອງຢູ່ແລ້ວນະ, ພໍໂຕແລ້ວນະ, ພໍໂຕແລ້ວ, ເຮັດໄດ້ແຕ່ເຂົາບໍ ເຮົາກໍເຮັດບໍ່ໄດ້ບໍ? ນີ້ ມານະເກີດຂຶ້ນບໍ່ນີ້? ແຂ່ງໄດ້ແຂ່ງດີເກີດຂຶ້ນບໍ່? ແຕ່ວ່າມັນເປັນເຫດໃຫ້ຜິດບຸນບໍ່? ມັນເປັນເຫດໃຫ້ຜິດບຸນກໍໄດ້ຢູ່ ອັນນັ້ນກໍໄດ້. ບາງຄົນເຮັດບາບຕື່ມອີກເນາະ, ໄປຂັດຂວາງເຂົາກໍນະ ບໍ່ໃຫ້ໃຫ້ທານນີ້ນະ. ຢ່າເປັນເທາະ ແມ່ໝອນເອີຍ ເຈົ້າພາບກະຖິນຫັ້ນນະ, ເປັນບໍ່ເປັນກໍຄືກັນຫັ້ນແຫຼະ, ເຮັດແບບໃດກໍໄດ້ບຸນຫັ້ນນະ, ບໍ່ຈຳເປັນຕ້ອງເປັນເຈົ້າພາບກະຖິນດອກ. ຜູ້ໃດເພິ່ນເປັນອັນເຮັດໃຫ້ໝູ່ອັນໃຈທໍ້ຖອຍຫັ້ນນະ? ມີບໍ່ແບບນີ້? ພໍ່ພັນສອນວ່າ ມີ ຄົນຢູ່ແຖວໜ້າໆຫຼັງໆເຮົານີ້ກໍມີ ອັນແນວນີ້ນີ້ນະ. ຢ່າໄປເດີ ວັດປ່ານາຄາມຫັ້ນນະ ເປັນມິດສາທິດຖິ, ໄປພາເຂົາເຈົ້າບູຊາເຈດີຢູ່ຫັ້ນໄດ້ເຫັນບໍ່? ໂອ້ຍ ອາດຕະມາກໍໄດ້ ເວົ້າຂຶ້ນມາກໍເວົ້າວັດຕົວເອງນຳແດ່ເນາະ, ເວົ້າວັດຕົວເອງນຳ. ຢ່າໄປ ຢ່າໄປ ເພິ່ນວ່າ. ອາຍຸເພິ່ນເວົ້າວັດປ່ານາຄາມ ອາຈານແຊມຫັ້ນ ເຂົາວ່າ ເປັນມິດສາທິດຖິ ເຂົາວ່າ. ເບິ່ງແມ່ພາແມ່ອອກນ້ອຍໄປບູຊາທາດຫຼວງປະຈຳ ເພິ່ນວ່າ. ໂອ້ ຕາຍແລ້ວ ຄັນແນວນັ້ນນະ ຄັນໄປບູຊາພະພຸດທະເຈົ້າກໍວ່າເປັນມິດສາທິດຖິນີ້ ແລ້ວເອົາຫຍັງມາເປັນສຳມາທິດຖິນີ້ບັດນີ້? ຮະ? ຄົນປຶກບໍ່ທີ່ໄປບູຊາຄຸນພະພຸດທະເຈົ້ານີ້ນະ? ຮະ? ວ່າເກັບແບ່ງພັນ ຕ້ອງເອົາແຕ່ແບ່ງພັນເທົ່ານັ້ນແມ່ນບໍ່? ດ້ານເດືອນໜຶ່ງໄດ້ເກັບເທື່ອໜຶ່ງ. ໄອ້ແບ່ງຍ່ອຍໆນີ້ເພິ່ນບໍ່ເອົາເດ້, ແບ່ງຍ່ອຍໆນີ້. ຄັນເກັບເທື່ອລະ 100 ຈັກເດືອນໜຶ່ງ ກໍໄປເກັບແບ່ງພັນອັນ 3 ເດືອນເທື່ອໜຶ່ງນີ້ ເອົາອັນໃດນີ້ແມ່ອອກຕຸ້ຍນີ້? ເອົາທຸກອັນນະ. ແມ່ພົງພອນໄດ້ເປັນແບບນີ້ຈັກເທື່ອບໍ່? ເປັນບໍ່ແບບນີ້? ອັນຂັດບຸນຂັດກຸສົນໝູ່ນີ້ເຄີຍເປັນບໍ່? ເຄີຍມາໝົດຫັ້ນແຫຼະພວກເຮົານະ, ບໍ່ຕ້ອງແກ່ງຫົວດອກ, ບໍ່ແນວໜຶ່ງກໍແນວໜຶ່ງ ແມ່ນບໍ່? ເຮົາເຄີຍເປັນມາໝົດແລ້ວ. ບໍ່ແມ່ນແຕ່ພວກຜູ້ຟັງເປັນເດ້, ຜູ້ເວົ້າກໍເປັນ. ມັນເຄີຍເປັນກັນມາໝົດແລ້ວນະ. ກິເລດນະ ມັນບໍ່ແມ່ນຢ່າງອື່ນນະ, ເຈົ້າປະຕິເສດມັນໄດ້ຈັ່ງໃດລະ? ປະຕິເສດບໍ່ໄດ້ດອກ. ເອົາ ມາຕໍ່ເນາະ. ບາງຄົນນີ້ນະ ກິເລດເກີດຂຶ້ນແລ້ວຮັກສາສິນ. ໄປຮັກສາສິນແມ້ ເຈົ້າຢາກມີລູກຜູ້ຊາຍນະ. ພຸ້ນນະ ອາດຕະມາເລົ່າໃຫ້ຟັງແມ່ນບໍ່? ໂຍມຄົນໜຶ່ງໄປກັບຜົວເພິ່ນ ໄປຫາອາຈານແຊມ. ອາຈານ ຂ້ານ້ອຍຢາກມີລູກຜູ້ຊາຍ. ພຸ້ນ ໂຫ ແມ່ອອກກໍໄດ້ ຊ່າງມາເວົ້າແລ້ວ ຢາກມີລູກຜູ້ຊາຍ ມາຫາອາດຕະມາ. ລົມກັບຜົວມັນກໍເນາະ, ຜົວມັນຢາກມີລູກຜູ້ຊາຍກໍໄດ້ ຢາກມາຂໍ. ກໍເລີຍບອກກັບແມ່ອອກ ອາດຕະມານີ້ເຮັດໃຫ້ບໍ່ໄດ້ເດ້, ພາເຈົ້າໄປເຮັດໃຫ້ມີລູກມີນັ້ນບໍ່ໄດ້ເດ້, ໄປບະໄປບົນໃສ່ເຈົ້າບໍ່ໄດ້. ເອົາຊີ້ຊະ ກໍເລີຍເວົ້າໃຫ້ຟັງ, ຄັນເຈົ້າກັບສາມີເຈົ້ານີ້ພາກັນຮັກສາສິນອຸໂບສົດເດີ, ຮັກສາສິນອຸໂບສົດທຸກໆສິນເດີ, ແລ້ວກໍຕັ້ງຄວາມປາດຖະໜາເອົາວ່າແບບນີ້ເດີ, ດ້ວຍເດດຂອງບຸນທີ່ພວກຂ້ານ້ອຍເຮັດນີ້ ຈົ່ງເປັນປັດໄຈໃຫ້ເທວະດາຜູ້ເປັນສຳມາທິດຖິ ຈົ່ງມາເກີດໃນທ້ອງຂ້ານ້ອຍເປັນຜູ້ຊາຍເດີ. ຫ້ສອງຜົວເມຍເຈົ້າໄປເຮັດຕາມອາດຕະມາເວົ້ານີ້ ແຕ່ອາດຕະມາບໍ່ຮັບປະກັນ 100% ວ່າຈະໄດ້ໃດ໋. ບໍ່ໄດ້ກໍຢ່າ ຄືເຂົາໄດ້ຮັກສາສິນອຸໂບສົດແລ້ວ ເຂົາໄດ້ບຸນແລ້ວນະ. ກໍເລີຍ ອ້າວ ໄປ. ປາກົດວ່າປະມານປີໜຶ່ງປີປາຍນີ້ແຫຼະ ກັບມາ ອາຈານ ຈື່ຂ້ານ້ອຍໄດ້ບໍ່ ເພິ່ນວ່າ. ເພິ່ນພັດຈ່ອຍລົງກວ່າເກົ່າ ເພິ່ນເກີດລູກໃໝ່ເນາະ. ກໍເລີຍຄິດໄປຄິດມາ ອໍ ບໍ່ແມ່ນຜູ້ມາຂໍລູກບໍ? ແມ່ນແລ້ວ ເພິ່ນວ່າ. ໄດ້ລູກຊາຍແລ້ວເດອາຈານ ວ່າຊັ້ນ. ເອີ ກໍດີໄປ ໄດ້ລູກຊາຍແລ້ວ ໄດ້ອີ່ຫຼີ ເພິ່ນນະ. ແຕ່ວ່າຈະໄດ້ຫຼືບໍ່ໄດ້ກໍຕາມ ຖືວ່າໄດ້ຍົວະໃຫ້ເຂົາຮັກສາສິນອຸໂບສົດແລ້ວ. ອາໄສຄວາມຢາກກ່ອນນີ້ ຄວາມຢາກຄືຕັນຫາເປັນຕົ້ນນັ້ນແຫຼະເນາະ ເປັນປັດໄຈໃຫ້ຮັກສາສິນ. ຈະໄດ້ບໍ່ໄດ້ກໍຢ່າລູກ ແຕ່ວ່າໄດ້ຮັກສາສິນແລ້ວແມ່ນບໍ່? ໃຫ້ກະທຳອຸໂບສົດກຳ ເຫັນບໍ່? ໃຫ້ຈະເລີນຊານ ແລະ ອະພິນຍາ, ຈະເລີນວິປັດສະນາ ຫຼື ມັກຄະພາວະນາ ເພື່ອບັງເກີດໃນພົບທັງຫຼາຍ ມີກາມມະພົບເປັນຕົ້ນ. ບາງຄົນວ່າ ເອີ ຢາກໄປສະຫວັນ ເຈົ້າຕ້ອງຈະເລີນກຸສົນແບບນີ້ແບບນີ້ເດ້ ກໍພາກັນໄປເຮັດ. ຈະເລີນຊານໄດ້ໄປເກີດໃນພົມມະໂລກໄດ້ ຈະເລີນ ເຫັນບໍ່? ແລະ ເພື່ອເຂົ້າໄປສະຫງົບກິເລດເສຍໄດ້ ເຊິ່ງກິເລດທັງຫຼາຍມີລາຄະເປັນຕົ້ນ ແລະ ທຳທັງຫຼາຍມີລາຄະເປັນຕົ້ນ ອັນມີລາຄະເປັນເຫດ ກໍເປັນລາຄະເປັນຕົ້ນທີ່ມີກຳລັງຍິ່ງຂຶ້ນ. ບາງເທື່ອນີ້ນະ ລາຄະກໍເປັນປັດໄຈໃຫ້ເກີດລາຄະອີກ. ອ້າວ ສົມມຸດວ່າຕົນເອງກໍເຄີຍທີ່ມີຜູ້ບ່າວຜູ້ແພ້ວຢູ່ແລ້ວ ສົມມຸດວ່າຜູ້ຍິງກໍໄດ້ນະ ມານຶກເຖິງຕອນຫອມແກ້ມຜູ້ບ່າວນີ້ເປັນຈັ່ງໃດລະບັດນີ້? ລາຄະມັນກໍແຮ່ງມີກຳລັງເກີດຂຶ້ນອີກແມ່ນບໍ່? ເປັນຈັ່ງໃດລະແມ່ໝອນບັດນີ້? ເອີ ມັນກໍມີກຳລັງ ສະແດງວ່າລາຄະນັ້ນແຫຼະເປັນປັດໄຈແກ່ລາຄະ. ຕົວເອງກໍນຶກເຖິງຄວາມໂກດທີ່ຕົວເອງໄປເຄີຍໂກດເຂົາໃນແຕ່ກ່ອນຫັ້ນອີກ ແລ້ວຄິດເລື່ອງທີ່ເຂົາເຮັດບໍ່ດີກັບຕົວເອງຫັ້ນອີກຫັ້ນນະ ເພີ່ມກຳລັງໄປໃຫຍ່ເລີຍ. ອັນນີ້ກະໂທສະເປັນປັດໄຈແກ່ໂທສະອີກແມ່ນບໍ່? ຕົງກັນຂ້າມນີ້ລະ ນຶກເຖິງຕົນເອງ ໂອ້ຍ ຕອນຫັ້ນເນາະ ຂ້ອຍຕັ້ງໃຈເຄົາລົບຄູບາອາຈານເນາະ ຕັ້ງໃຈຟັງທຳດ້ວຍຄວາມເຄົາລົບສັດທາເນາະ ຂ້ອຍເຮັດດີແລ້ວເນາະ. ເປັນໄດນີ້ ສັດທາກໍມັນກໍເພີ່ມຂຶ້ນໃນໃຈເຮົາອີກ. ອັນນີ້ກໍສັດທາເປັນຕົ້ນ ເປັນປັດໄຈແກ່ສັດທາເປັນຕົ້ນອີກ. ສະແດງວ່າຝ່າຍດຽວກັນເປັນປັດໄຈແກ່ຝ່າຍດຽວກັນກໍໄດ້ ຝ່າຍຕົງຂ້າມເປັນປັດໄຈແກ່ຝ່າຍຕົງຂ້າມກໍໄດ້ນະ. ຄວາມຈິງ ທຳໃດໆທີ່ເກີດຂຶ້ນໄດ້ເພາະອາໄສທຳໃດ ທຳທີ່ຖືກອາໄສນັ້ນກໍຊື່ວ່າເປັນປະກະຕູປະນິດສະຍະປັດໄຈແກ່ຜູ້ອາໄສນັ້ນ. ມີຄຳກ່າວໄວ້ວ່າ ກໍປັດໄຈທີ່ເປັນມະຫາປະເທດ ມີວິໄສໃຫຍ່ກໍຄືອຸປະນິດສະຍະປັດໄຈດັ່ງນີ້. ອຸປະນິດສະຍະປັດໄຈຄືມະຫາປັດໄຈເລີຍ. ເປັນມະຫາປັດໄຈຄືປັດໄຈໃຫຍ່ ເປັນປັດໄຈໃຫຍ່ເນາະ ເປັນປັດໄຈໃຫຍ່ຫຼາຍ. ໂອ້ ພວກແມ່ອອກເພິ່ນມາຖ້າໄປກິດນິມົນວັງວຽງ ອັນເມືອງເຟືອງເລີຍນີ້ ເພິ່ນກະບໍ່ທັນໄດ້ຖາມເພິ່ນ ໜ້າຈະໝົດຢູ່ບະ ເອົາພະເກົ້າອົງກັບພວກເພິ່ນນີ້ບະ. ດ້ວຍຄຳວ່າທຳທັງຫຼາຍມີສັດທາເປັນຕົ້ນ ໄດ້ແກ່ສັດທາ, ສີນ, ສຸຕະ, ຈາຄະ ແລະ ປັນຍາ ຈຶ່ງເປັນອັນປາກົດຊັດແລ້ວວ່າ ເພາະອາໄສຢ່າງໜັກໜ່ວງເຊິ່ງສັດທາຂອງຕົນ ທຳທັງຫຼາຍມີທານ, ສີນເປັນຕົ້ນຂອງຕົນ ຈຶ່ງມີໄດ້. ເຊັ່ນນັ້ນເໝືອນກັນ ເພາະອາໄສຢ່າງໜັກໜ່ວງເຊິ່ງທຳມີສັດທາເປັນຕົ້ນ ຂອງທ່ານຜູ້ເປັນກັນລະຍານະມິດທັງຫຼາຍ ທຳມີທານ, ສີນເປັນຕົ້ນກໍເກີດຂຶ້ນ. ເຮົາໄດ້ເຫັນຄູບາອາຈານມີສັດທາດີໆ ຮັກສາສິນດີໆ ຈະເລີນສະມາທິພາວະນາດີໆ ເປັນຈັ່ງໃດໃຈເຮົາ ສັດທາເກີດບໍ່? ນ້ອມໄປເພື່ອຮັກສາສິນຄືເພິ່ນບໍ່? ເອີຍ ຢາກປະພຶດປະຕິບັດຄືເພິ່ນບໍ່? ນີ້ ແບບນີ້ໄດ້ອາໄສສັດທາ, ສີນ, ສຸຕະ, ຈາຄະ, ປັນຍາຂອງກັນລະຍານະມິດ. ສົມມຸດວ່າແມ່ໝອນໄປເຫັນແມ່ອອກຕຸ້ຍໃຫ້ທານ ປາດ ລາວເຮັດວິດປະນີດບັນຈົງເນາະ ເບິ່ງແມ້ ລາວຕັ້ງໃຈເຄົາລົບນົບນອບຕໍ່ຄູບາອາຈານ ກ່ອນລາວຈະຖວາຍທານ ລາວຕ້ອນຮັບຄູບາອາຈານແບບນີ້ແບບນັ້ນ. ເຫັນບໍ່ ວັດວານາຄາມ ເຂົາມັກໄປຖ່າຍເອົາຮູບອັນຕອນນັ້ນ ຍາດໂຍມຕ້ອນຮັບຄູບາອາຈານ ລົງໃຫ້ຄົນອື່ນໄດ້ເຫັນ ເພື່ອໃຫ້ສັດທາຂອງເຂົາເນາະ ເອີ ຂ້ອຍມີໂອກາດ ຂ້ອຍຊິເຮັດແບບນີ້ ຂ້ອຍຊິໄດ້ບຸນແບບນີ້ ເນຍ ນີ້ອາໄສກັນລະຍານະມິດ ອັນນີ້ອາໄສປະຕິປະທາຂອງກັນລະຍານະມິດນະ ແບບນີ້ເນາະ. ເຮົາຄືກັນເດ້ ເຮົາໄດ້ອາໄສກັນລະຍານະມິດ ໄດ້ອາໄສເຫັນສັດທາຂອງເຂົາ ເຫັນສີນ ເຫັນສະມາທິ ເຫັນປັນຍາຂອງເຂົາ ແລ້ວເຮົາກໍເກີດສັດທາເປັນຕົ້ນເກີດຂຶ້ນໄດ້. ຕົງກັນຂ້າມມາເນຍ ໄດ້ອາໄສອັນຕັນຫາຂອງຄົນອື່ນກໍເປັນເຫດໃຫ້ຕັນຫາຕົວເອງເກີດຂຶ້ນຄືກັນ ອັນນີ້ກໍໄດ້ ແມ່ນບໍ່? ອັນພວກ ອັນນີ້ເວົ້າແບບພວກອັນໄວລຸ້ນເຂົາເຈົ້າເດີ ໄວລຸ້ນເຂົາເຈົ້າຫັ້ນນະເນາະ ກໍເບິ່ງແຕ່ອັນໜັງຜູ້ໃຫຍ່ເຂົາເຈົ້າອັນນັ້ນນະ ອາໄສລາຄະຂອງຄົນອື່ນຫັ້ນນະ ແລ້ວມາເຮັດລາຄະຂອງຕົວເອງໃຫ້ເກີດຂຶ້ນ ໃຫ້ມີກຳລັງອີກ ໄອ້ແບບນີ້ຄືກັນເລີຍ ແມ່ອອກໝອນ ໄປເບິ່ງແຕ່ໜັງເຂົາຂ້າເຂົາຕີກັນ ເຫັນບໍ່? ເບິ່ງເດັກນ້ອຍຫຼິ້ນກົງຫຼິ້ນເກມອະ ຕີພໍ່ຕີແມ່ ຊິແມ່ນທຳມະດາບໍ່ ພໍ່ແມ່ອອກບໍ່? ບາງເທື່ອພໍ່ແມ່ມາຕັກເຕືອນນີ້ ທຸບຕີໃຫ້ເດັກນ້ອຍຈັ່ງໃດ ແມ່ອອກເອີຍ ອາໄສແນວບໍ່ດີອັນນີ້ ອາດຕະມາເລີຍວ່າ ເອົາແທັບເລັດ ເອົາໄອແພັດ ເອົາໂທລະສັບລ້ຽງລູກນີ້ ມັນບໍ່ເປັນຕາຊິໃຫຍ່ມາດີນະ ເນາະ ມັນເປັນໃຫຍ່ດອກ ແຕ່ບໍ່ເປັນຕາຊິໃຫຍ່ມາດີຫັ້ນນະ ໜ້າຈະຖອດອອກຈາກມືເຂົາເຈົ້າໄດ້ຢູ່ ເມື່ອເຂົາຫຼາຍໆ ປະຕິສຳພັນ ພາເຂົາມີປະຕິສຳພັນກັບຄົນອື່ນນຳ ແລ້ວກໍປະຕິສຳພັນນຳເຂົານະ. ຄົນມັກຫຼິ້ນໂທລະສັບນີ້ ສັງເກດເບິ່ງ ປະຕິສຳພັນກັບໝູ່ບໍ່ຄ່ອຍມີ ກົດຢູ່ ສະບາຍດີ ສະບາຍດີ ມາແຕ່ໃສ ສະບາຍດີ ໄອ້ມືກັບຕາລະເພຍ ມັນຊິມີປະຕິສຳພັນອີ່ຫຍັງ? ອັນນີ້ໃຈມັນບໍ່ອ່ອນບໍ່ນ້ອມ ບໍ່ມີອີ່ຫຍັງເລີຍນີ້ນະ ແມ່ນບໍ່? ບາງເທື່ອເວົ້ານຳເຮົາຢູ່ ມືກົດໂທລະສັບ ກົ້ມໜ້າຢູ່ພຸ້ນກໍມີ. ເປັນແບບຊັ້ນບໍ່ແມ່ພົງພອນ? ພວກເຮົາ ຂະໜາດພວກເຮົາກໍຍັງເປັນເນາະ ຈະຕ້ອງເວົ້າຫຍັງເຖິງເຂົາບໍ່ຮູ້ສິນຮູ້ທຳເລີຍແມ່ນບໍ່? ຄັນລູກເຮົານີ້ນະ ຜູ້ທີ່ເຂົາບໍ່ຄັນຮູ້ສິນຮູ້ທຳ ແລ້ວເຮົາປ່ອຍເຂົາເປັນແບບນັ້ນ ເຂົາກໍຈະເປັນແບບນັ້ນເລີຍ. ມີພໍ່ຕູ້ໜຶ່ງເພິ່ນເອົາຫຼານມາວັດ ອາຍຸ 3-4 ປີ ບໍ່ປາກບໍ່ເວົ້າ ບໍ່ແມ່ນ 3-4 ປີ ໜ້າຈະ 6-7 ປີນີ້ແຫຼະ ປາກກໍບໍ່ໄດ້ເວົ້າບໍ່ໄດ້ ເວົ້າກໍເວົ້າແຕ່ພາສາເກມອັນນັ້ນ ເວົ້າພາສາຄົນບໍ່ຮູ້ເລື່ອງ. ຫຼາຍບໍ່? ນີ້ເປັນແທ້ບໍ່? ລາວພາມາວັດນະ ກະໂດດໂລດເຕັ້ນຢູ່ຊື່ໆບໍ່ເປັນ ຕີລັງກົງຕີລັງກາ ກະໂດດໂລດເຕັ້ນ. ໂອ້ຍ ມັນຄືເປັນອັນນີ້ ອັນເດັກນ້ອຍຂະໜາດນີ້ ເວົ້າບໍ່ຮູ້ເລື່ອງເລີຍ ເວົ້າກໍເວົ້າແຕ່ພາສາເກມ. ອໍ ທິສຕິກທຽມ ອໍ ນີ້ແຫຼະ ເດັກນ້ອຍມັກເປັນອັນນີ້ດຽວນີ້. ພໍ່ແມ່ນີ້ນະ ຍົນປຶບໃຫ້ແມ່ກໍເຮັດວຽກ ພໍ່ກໍເຮັດວຽກແນວອື່ນ. ບາງເທື່ອປ່ອຍໃຫ້ເຂົາຢູ່ຜູ້ດຽວ ລູກ ເຂົ້າຢູ່ເທິງຫັ້ນເດີ ເອົາແທັບເລັດ ໄປເຮັດວຽກ ບາງເທື່ອມືດໆຈັ່ງມາກໍມີ. ມັນກໍເລີຍ ມັນຢູ່ໄດ້ບໍ່? ຢູ່ໄດ້ ເພາະມັນມີແນວໃຫ້ຫຼິ້ນ ແຕ່ວ່າໃຈມັນຈະບໍ່ເປັນສະມາທິບໍ່ຫຍັງ ມັນຈະຟຸ້ງຊ່ານ ແລ້ວມັນກໍມັກອາລົມຫງຸດຫງິດ ຮຸນຮວຍລຳຄານນີ້. ລະວັງເດ້ພວກເຮົາກໍໄດ້ ໃຫ້ເປັນບາງເວລາ ກໍບໍ່ໄດ້ວ່າບໍ່ໃຫ້ເລີຍຫັ້ນນະ ໃຫ້ເຂົາເປັນບາງເວລາ. ຕ້ອງລະວັງຕົວນີ້ເດີ ລະວັງຊ່ອຍກັນເດີ ລະວັງຊ່ອຍກັນ. ຈົບລະ ແມ່ຂາວນາງ ໄອ້ພວກເພິ່ນຟ້າວບໍ່? ຮະ? ລົດຕິດບໍ່? ຢ້ານລົດຕິດບໍ່? ອໍ ເອົາໄປກ່ອນ ເຮົາໄປທີຫຼັງບໍ່? ອໍ ລົດມີສອງຄັນ. ອໍ ກໍຊິເປັນຫຍັງ ກໍບໍ່ເປັນຫຍັງ ແຕ່ວ່າລົດເຂົາເຈົ້າມີກິດຈະກຳໄຫວ້ພະສວດມົນ ມີກິດຈະກຳຟັງທຳບໍ່? ອ້າວ ກະມື້ນີ້ກະຊິເອົາສ່ຳນີ້ແລ້ວຊັ້ນນະ ເນາະ. ພໍຫາຍໃຈໂລ່ງເລີຍ ອັນແມ່ອອກນ້ອຍ. ໂອ້ ແມ່ນຫຍັງວ່າ ນຶກວ່າຊິເສຍດາຍເດ້ ແຕ່ມັນບໍ່ມີຈັກໜ້ອຍເລີຍ. ຫາຍໃຈໂລ່ງປຶບໂລດ ປາໂທ້ ໂທ້ ໂທ້ ໂທ້. ນຶກວ່າ ໂອ້ ເສຍດາຍເດ້ອາຈານ ຄືເລີກໄວແທ້ ບໍ່ມີ. ສາທຸ ສາທຸ ກໍຄົງຈະພໍສົມຄວນກ່ອນມື້ນີ້ເນາະ. ແຕ່ວ່າກ່ອນຈະໄດ້ເລີກລາກັນ ເຮົາກໍມາຕັ້ງຈິດແຜ່ເມດຕາ ແລ້ວກໍອຸທິດສ່ວນກຸສົນໃຫ້ກັບສັບພະສັດທັງຫຼາຍນຳເນາະ. ເອົາໃຫ້ນ້ອມ